ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມລາຍການຂ່າວຂອງພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ລາຍການທີ່ທ່ານຊົມຢູ່ໃນຂະນະນີ້ ແມ່ນລາຍການປະຈຳສັບປະດາກໍວ່າໄດ້, ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ. ອີກເຊັ່ນເຄີຍ, ໃນອາທິດນີ້ພວກເຮົາຄະນະຈັດທຳສາມຄົນ, ເຊິ່ງມີທ່ານ ໄມໂຄ ແພງດີ ຈາກແຊນດີເອໂກ ຄາລິຟໍເນຍ, ທ່ານ ຈັນສີ ມະນີວັນ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ, ກໍໄດ້ມີໂອກາດອີກຄັ້ງໜຶ່ງ ກັບມາພົບກັບທ່ານຜູ້ຊົມທາງບ້ານຂອງພວກເຮົາ, ໂດຍພວກເຮົາໄດ້ຈັດແຈງ ຫຼື ຈັດທຳກັນ ຮ່ວມຈິດຮ່ວມໃຈກັນ ນຳເອົາຂໍ້ມູນຕ່າງໆ ຂໍ້ຄວາມຕ່າງໆ ມາເປັນຄອນເທັນ. ໃນສັບປະດານີ້ກໍມີຫຼາຍເລື່ອງທີ່ພວກເຮົາຢາກຈະຍົກຂຶ້ນມາເວົ້າ ມາສະເໜີໃນລາຍການພວກເຮົາ. ບໍ່ເປັນການເສຍເວລາ, ຂໍເຊີນທ່ານທັງສອງ ຖາມສະບາຍດີທ່ານຜູ້ຕິດຕາມລາຍການຂອງພວກເຮົາ. ຂໍເຊີນ. ກ່ອນອື່ນກໍຂໍຖາມສະບາຍດີທ່ານປະທານວັນລັງ ຄຳສຸກ, ທ່ານ ຈັນສີ ມະນີວັນ ແລ້ວກະສະມາຊິກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ພ້ອມພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການເນາະ. ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ. ສຳລັບແລງມື້ນີ້ ພວກເຮົາກະມາພໍ້ກັນຕາມເຄີຍ ໃນລາຍການເຈາະບັນຫາຊອກຫາທາງອອກເນາະ. ກ່ອນເຮົາຊິລົງເລິກໄປເຂົ້າຕົວຈິງນັ້ນ ກະຂໍເຊີນທ່ານຈັນສີຖາມສະບາຍດີພໍ່ແມ່ພີ່ນ້ອງລາວເນາະ. ເອົາ ຂໍເຊີນທ່ານຈັນສີ. ຂໍຂອບໃຈ. ກ່ອນອື່ນກໍຂໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດ ແລະ ຢູ່ທຸກມຸມໂລກນີ້ ທີ່ຕິດຕາມຮັບຟັງລາຍການເຈາະບັນຫາຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ພ້ອມດ້ວຍເພື່ອນທີ່ຮ່ວມຊາດຮ່ວມນັ້ນ ທີ່ຮັກເຊື້ອແພງຊາດ ໃຫ້ຕໍ່ຕ້ານລະບອບຄອມມິວນິດປົກຄອງປະເທດລາວເຮົານີ້. ຂໍໃຫ້ພວກທ່ານສະໜັບສະໜູນ ແລະ ຮັກແພງກັນຕໍ່ສູ້ຕໍ່ໆໄປເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານ ໄມໂຄ ແພງດີ ແລະ ທ່ານ ຈັນສີ ພວກເຮົາ. ທ່ານຜູ້ຊົມທາງບ້ານທີ່ເຄົາລົບ, ລາຍການເຈາະບັນຫາຊອກຫາທາງອອກ ເປັນລາຍການນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລ້ວກໍຂໍກ່າວອີກ ຢ້ຳອີກຄັ້ງໜຶ່ງວ່າເປັນລາຍການທີ່ວ່າຕາມສະໝັກໃຈ, ເຮັດຕາມສະໝັກໃຈ, ຕາມຄວາມຄິດ ແລະ ຄວາມຫ່ວງໂຊກຊະຕາກຳບ້ານເມືອງຂອງຜືນແຜ່ນດິນລາວຂອງພວກເຮົາ ຢູ່ໃນປະເທດຂະນະນີ້ ພາຍໃຕ້ການປົກຄອງຂອງລະບອບຜະເດັດການມາໄດ້ 50 ປີແລ້ວ. ຄວາມຈະເລີນຮຸ່ງເຮືອງ, ການກົດຂີ່ຂົ່ມເຫງຍັງມີຢູ່ຕໍ່ໄປ. ໃນສັບປະດານີ້ ຂ້າພະເຈົ້າຂໍເປີດໃຫ້ກຽດແກ່ທ່ານ ໄມໂຄ ແພງດີ ເພິ່ນມີຫຍັງເນາະ ຄອນເທັນທີ່ວ່າສຳຄັນທີ່ພວກເຮົາຢາກຈະຍົກມາເວົ້າກ່ຽວກັບສິ່ງທີ່ເກີດຂຶ້ນ, ສິ່ງທີ່ທ້າທາຍ ອັນເກີດຂຶ້ນຢູ່ໃນ ສປປ ລາວ ຜືນແຜ່ນດິນແມ່ ບ້ານເກີດເມືອງນອນຂອງພວກເຮົາ. ຂໍເຊີນທ່ານ ໄມໂຄ ແພງດີ. ຂ້າພະເຈົ້າເອງ ກໍທ່ານຈະຊິ ຫຼັງຈາກທ່ານອອກຄວາມເຫັນແລ້ວ ສະເໜີແລ້ວ ພວກເຮົາກໍຈະຮ່ວມອອກຄວາມຄິດຄວາມເຫັນນຳກັນ. ຂໍເຊີນ. ໂອເຄ ຂອບໃຈທ່ານວັນລັງເນາະ. ກະຊິເຂົ້າປະເດັນເລີຍເນາະ. ເລື່ອງນີ້ກະ ຂ່າວໆ ກະພໍ່ແມ່ພີ່ນ້ອງລາວຜູ້ໃດກະຊິໄດ້ເບິ່ງລະ ຊິໄດ້ເຫັນລະ ຢູ່ໃນເຟສບຸກ ກະຊິໄດ້ເຫັນຂ່າວແລ້ວລະ ວ່າແນວໃດເນາະ. ທີ່ຜ່ານມານີ້ກະບໍ່ດົນ ກະມີທາງເຈົ້າໜ້າທີ່ດ້ານການພັດທະນາຂອງສະຫະລັດອາເມລິກາ ແລະກະໄດ້ເຂົ້າພົບລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າເນາະ ວ່າອາເມລິກາກະສົນໃຈວ່າຢາກໄປເຮັດ ລົງທຶນ ມີເຈັດຂະແໜງການດ້ານອຸດສາຫະກຳເນາະ ຜູ້ໃດກະຊິໄດ້ເຫັນນຳກັນແລ້ວ ໄດ້ຟັງນຳກັນແລ້ວ. ບັດນີ້ຂ້າພະເຈົ້າມາອ່ານເບິ່ງຄອມເມັນຂອງປະຊາຊົນລາວເນາະ ຜູ້ທີ່ວ່າເຫັນດີກະມີ ຜູ້ທີ່ມັກອາເມລິກາມາລົງທຶນ ຜູ້ທີ່ບໍ່ເຫັນດີກະມີເນາະ ມັນກະສັບສົນກັນຢູ່ເນາະ. ບັດນີ້ຂ້າພະເຈົ້າ ຕາມຄວາມເຂົ້າໃຈຂອງຂ້າພະເຈົ້ານີ້ ຂ້າພະເຈົ້າກະຊິມາວິເຄາະໃຫ້ພໍ່ແມ່ພີ່ນ້ອງລາວມາຟັງນຳກັນ ໃຫ້ຟັງນຳກັນຊະກ່ອນ ວ່າມັນເປັນຈັ່ງໃດ ເຫດຜົນມັນເນາະ. ອັນນີ້ແມ່ນຕາມຂ້າພະເຈົ້າເຂົ້າໃຈ ແລະ ຂ້າພະເຈົ້າໄດ້ຮຽນຮູ້ ແລະ ຂ້າພະເຈົ້າຜ່ານໄດ້ປະສົບປະການຫຼາຍໆທີ່ຜ່ານມາເນາະ ແລະ ຂ້າພະເຈົ້າກະມີຄວາມເຫັນແນວນີ້ເນາະ. ອັນທີໜຶ່ງ ເຮົາເບິ່ງເບື້ອງຫຼັງຂຶ້ນມາ ເບິ່ງເລື່ອງຂຶ້ນຫຼັງຂຶ້ນມາ ພໍ່ແມ່ພີ່ນ້ອງລາວ ພຸ້ນລະ ເບິ່ງແຕ່ກ່ອນ 75 ພຸ້ນລະ ເຮົາກໍເບິ່ງຄືນຄືກັນເບິດທຸກສິ່ງທຸກຢ່າງ ແລ້ວກໍເບິ່ງປະເທດທີ່ອ້ອມຂ້າງຂອງລາວຫັ້ນລະ ມີໃຜ? ກໍມີຫວຽດນາມ ມີຈີນ ມີພະມ້າ ໄທ ຂະເໝນ ອິນໂດເນເຊຍ ມາເລເຊຍ ສິງກະໂປ ຟີລິບປິນ ໄຕ້ຫວັນ ເກົາຫຼີໃຕ້ ຍີ່ປຸ່ນ. ອັນນີ້ແມ່ນຢູ່ອ້ອມຂ້າງໃກ້ເອເຊຍຂອງປະເທດລາວເບິດ. ຂ້າພະເຈົ້າຄິດວ່າພໍ່ແມ່ພີ່ນ້ອງລາວຄົງກະຊິເຂົ້າໃຈນຳກັນເນາະ. ແລະມື້ນີ້ລະຊິເອົາມາເວົ້າເລື່ອງອັນນີ້. ແລະບັດນີ້ພື້ນຖານແຕ່ລະປະເທດນີ້ນະ ເຂົາເຈົ້າພັດທະນາກັນແບບໃດ? ຊີວິດການເປັນຢູ່ເຂົາເຈົ້າແບບໃດ? ແຕ່ກ່ອນໆພຸ້ນຈົນຮອດປັດຈຸບັນ ດ້ານເສດຖະກິດເດ ເປັນແນວໃດ? ອະນາຄົດເຂົາເຈົ້າເດ ເປັນແນວໃດ? ອັນນີ້ເຮົາມາເບິ່ງນຳກັນເດ້ ພໍ່ແມ່ພີ່ນ້ອງລາວ. ບັດນີ້ ຄັນຈະເວົ້າໄດ້ວ່າແລ້ວ ຄືອັນ ບັດນີ້ເນາະ ຂ້າຈະເວົ້າສະພາບປັດຈຸບັນຊະ ທີ່ຜ່ານມາກັບປັດຈຸບັນນີ້. ອັນທີໜຶ່ງ ຂ້າພະເຈົ້າຢາກເວົ້າເລື່ອງການສຶກສາເຍົາວະຊົນນີ້ນະ ທີ່ມາຮຽນຢູ່ອາເມລິການີ້ ແມ່ນປະເທດໃດຫຼາຍກວ່າໝູ່ຈາກເອເຊຍ? ຫວັງວ່າພໍ່ແມ່ພີ່ນ້ອງລາວກໍຊິຕິດຕາມຄືກັນ. ຂ້າພະເຈົ້າຈະຂໍເວົ້າເລື່ອງການສຶກສາຊະກ່ອນ. ການສຶກສາເປັນເລື່ອງສຳຄັນທີ່ສຸດ. ອັນທີໜຶ່ງເນາະ ຂ້າພະເຈົ້າເຫັນກໍແມ່ນອິນເດຍລະ, ສອງມາກໍຈີນ, ສາມມາກໍຫວຽດນາມ, ແລ້ວກໍສີ່ມາຕໍ່ໆ ບໍ ຟີລິບປິນບໍ ໄທບໍ ອິນໂດເນເຊຍ ມາເລເຊຍຕ່າງໆ ແມ່ນມາຮຽນຮັບການສຶກສາຢູ່ນຳອາເມລິກາເບິດ ພໍ່ແມ່ພີ່ນ້ອງ. ອັນນີ້ໃຜຊິເຂົ້າໃຈ? ຮອດລູກຫຼານລາວ ສປປ ລາວນີ້ກໍມາຫຼາຍ. ຜູ້ທີ່ວ່າຖານະດີ ມີເງິນໄດ້ມາຮຽນດ້ວຍທຶນຕົວເອງກໍຫຼາຍ. ຜູ້ທີ່ຈົບໄປແລ້ວກໍມີ. ຢາກວ່າແນວນັ້ນ. ແລ້ວບັດນີ້ຄັນວ່າເຮົາເບິ່ງຊັ້ນແລ້ວ ເຮົາເວົ້າອັນນີ້ຂຶ້ນມາເພື່ອຢາກໃຫ້ມັນຄິດນຳກັນເດ້. ເພາະວ່າຂ້າພະເຈົ້າເຫັນວ່າ ກໍມີປະຊາຊົນລາວຫຼາຍ ຍັງຄຽດແຄ້ນ ຍັງບໍ່ມັກອາເມລິກາຢູ່. ໄດ້ຍິນຂ່າວວ່າອາເມລິການີ້ສົນໃຈຢາກໄປລົງທຶນຢູ່ໃນ ສປປ ລາວ ກໍມີຫຼາຍຄົນຕໍ່ຕ້ານ ບໍ່ເຫັນດີ ກໍມີຫຼາຍຄົນເຫັນດີ. ບັດນີ້ຂ້າພະເຈົ້າຢາກວ່າ ການເມືອງແມ່ນຫຍັງ? ຂ້າພະເຈົ້າຢາກຖາມ ການເມືອງແມ່ນຫຍັງ? ການເມືອງແມ່ນຜົນປະໂຫຍດ. ແມ່ນຜົນປະໂຫຍດ. ປະເທດໃດ ຊາດໃດ ຫຼືວ່າຜູ້ນຳຜູ້ໃດ ທີ່ມີແນວຄິດທີ່ໄຫວພິບດີ ເຂົາເຈົ້າກໍເຮັດ. ຂ້າພະເຈົ້າຍົກຕົວຢ່າງງ່າຍໆ ຄືຢູ່ຫວຽດນາມຫັ້ນແຫຼະ. ເປັນອ້າຍໃຫຍ່ຂອງ ສປປ ລາວ. ຜູ້ນຳລາວນີ້ແມ່ນຈົບການສຶກສາພື້ນຖານມາຈາກຫວຽດນາມເບິດ. ຂ້າພະເຈົ້ານີ້ກໍໄປຮຽນຫວຽດນາມ ໄປແຕ່ 75 ພຸ້ນ ກ່ອນປົດປ່ອຍ ຈົນ 81 ຂ້າພະເຈົ້າຮຽນຈົບແລ້ວກໍມາເຮັດການຢູ່ກະຊວງອຸດສາຫະກຳການຄ້າ 5 ປີແລ້ວ ຈຶ່ງໄດ້ມາອາເມລິການີ້ເດ້. ອັນນີ້ນີ້ຂ້າພະເຈົ້າເວົ້າຄວາມເປັນມາເດີ. ບັດນີ້ຂ້າພະເຈົ້າເຫັນວ່າ ພໍ່ແມ່ພີ່ນ້ອງລາວນີ້ ເຮົາບໍ່ແມ່ນຊິມາຖຽງກັນດອກວ່າແນວໃດແນວໃດ. ເຮົາຕ້ອງເບິ່ງອະດີດຜ່ານມາກັບໂລກປັດຈຸບັນນີ້ ມັນຕ່າງກັນ. ມັນໄປຄົນລະແບບລະ ດ້ານການປ່ຽນແປງ ການວິວັດທະນາການຕ່າງໆ ຄວາມນຶກຄິດ ສະຕິປັນຍາຂອງຄົນ ມັນກໍປ່ຽນໄປຕາມສະພາບ. ແຕ່ກ່ອນເດ້ ມັນມີບໍ່ໂຊຊຽວມີເດຍ? ມີບໍ່ໄອຟອກໄອໂຟນ? ມັນບໍ່ມີ. ດຽວນີ້ເຫັນບໍ່ໂຊຊຽວມີເດຍ? ບໍ່ຮອດ AI ລະ ເຕັກໂນໂລຊີມັນກ້າວໜ້າ ແລ້ວເຮົາຊິມັກເວົ້າຄືນຫຼັງຢູ່ບໍ່? ອັນນີ້ບໍ່ແມ່ນແຕ່ຊິແຕກ ເວົ້າງ່າຍໆຊະ ອັນບໍ່ມ່ວນລະ ອັນນີ້ມັນຊິບໍ່ເດີນໄປ. ເຮົາຕ້ອງໄປຕາມສະພາບການເດ້. ຢາກໃຫ້ພໍ່ແມ່ພີ່ນ້ອງລາວນີ້ເຂົ້າໃຈ. ຕາມທິດສະດີຂອງມາກ ເລນິນແລ້ວ ຂ້າພະເຈົ້າກໍຮຽນຄືກັນ ຮຽນຢູ່ຫວຽດນາມນີ້ ເຂົາເຈົ້າວ່າຈັ່ງຊີ້ ມາກ ເລນິນເວົ້າວ່າ ທິດສະດີ ເວົ້າຊື່ໆນີ້ລະ ຂອງພວກນາຍທຶນນີ້ນະ ຕົງກັນຂ້າມນີ້ ເປັນສັດຕູຂອງສັງຄົມນິຍົມເດ້ ວ່າແນວນັ້ນ. ຜູ້ນຳລາວກໍໄປຮຽນແບບນັ້ນລະ ເອົາມາເຜີຍແຜ່ສອນລ້າງສະໝອງໃຫ້ລູກຫຼານລາວ ວ່າແນວນັ້ນແຫຼະ. ຢາກວ່າຈັ່ງຊັ້ນແຫຼະ. ເຫັນບໍ່ ຫວຽດນາມກໍປ່ຽນຄືກັນ. ຫວຽດນາມແຕ່ກີ້ກໍເວົ້າວ່າຈາກອາເມລິກາລຸກລານລາວເດ້ ແຕ່ປີ 1975 ຂ້າພະເຈົ້າໄປ ວ່າແນວນັ້ນ. ດຽວນີ້ບໍ່ເວົ້າແລ້ວ ປ່ຽນເບິດ. ນີ້ລະ ຫວຽດນາມກໍເອົາສັດຕູມາເປັນມິດ ເຫັນບໍ່? ເອົາສັດຕູມາເປັນມິດ. ອັນນີ້ລະຜົນປະໂຫຍດການເມືອງ ມັນບໍ່ແມ່ນຂອງແນ່ນອນ. ເພາະສະນັ້ນ ພໍ່ແມ່ລູກຫຼານລາວນີ້ ທີ່ຊິໄປຖືເອົາອັນເກົ່າໆ ທີ່ວ່າພາກລັດເຂົ້າມາໃໝ່ໆ ມາສິດສອນລ້າງສະໝອງຂອງພີ່ນ້ອງລາວຫັ້ນ ເອົາຈັ່ງຊັ້ນ ຊິມາເອົາເປັນພື້ນຖານຫຼັກຖານບໍ່ໄດ້. ທິດສະດີມາກ ເລນິນ ເຂົາກໍຂຽນພຸ້ນ ແຕ່ສະຕະວັດທີ 19 ພຸ້ນ ຢູ່ແຖບຢູໂຣບພຸ້ນ. ດຽວນີ້ເຂົາກໍບໍ່ເອົາມາໃຊ້ ຄືເມືອງຝຣັ່ງຫັ້ນແຫຼະ ທຸກຢ່າງຝຣັ່ງຈະເລີນ ທິດສະດີຕ່າງໆ ກໍແມ່ນອອກມາຈາກເມືອງຝຣັ່ງຫັ້ນແຫຼະ. ຊື່ໆ ເຂົາກໍຍັງບໍ່ໃຊ້ ເຂົາກໍຍັງບໍ່ເອົາມານຳໃຊ້ ເຫັນບໍ່? ຈີນຄືກັນ ເຫັນບໍ່? ກ່ອນຊິບູມຫຍັງ ເສດຖະກິດບູມ ກໍແມ່ນເອົາພວກປະເທດຄ້າຍນາຍທຶນນີ້ໄປລົງທຶນຕ່າງໆ ເຫັນບໍ່? ແລ້ວກໍຕໍ່ມາຫວຽດນາມ ເຫັນບໍ່? ນີ້ແຫຼະ ເຫັນຕ່າງໆ ພໍ່ແມ່ພີ່ນ້ອງ ອັນນີ້ເຮົາເຫັນຕົວຈິງເດ້. ບັດນີ້ລາວຫັ້ນເດ້ ເຈົ້າຊິສ້າງສາພັດທະນາເຈົ້ານີ້ ເພິ່ນກໍວ່າຢູ່ ສ້າງສາຂຶ້ນສັງຄົມນິຍົມ ໂດຍບໍ່ຜ່ານນາຍທຶນວ່າຊັ້ນ. ອັນນີ້ທິດສະດີມັນຜິດພາດ. ຂ້າພະເຈົ້າກໍຮຽນຢູ່ຫວຽດນາມ ກໍວ່າແນວນັ້ນ ແຕ່ທີ່ຈິງ ຕົວຈິງແລ້ວມັນບໍ່ແມ່ນ. ເພາະວ່າຫຍັງ? ນາຍທຶນນີ້ເປັນພື້ນຖານ ໜຶ່ງ ເຂົາມີເງິນ ສອງ ມາການສຶກສາເຂົາດີ ສາມ ມາເລື່ອງເຕັກໂນໂລຊີເຂົາກໍເກັ່ງ ສາມ ມາຕະຫຼາດໂລກທີ່ໃຫຍ່ໄພສານນີ້ແມ່ນຢູ່ນາຍທຶນໝົດ. ຢາກວ່າໃຫ້ພີ່ນ້ອງລາວເຂົ້າໃຈ ເຮົາຊິມາຖືເອົາອັນເກົ່ານະ ມັນບໍ່ທັນໄປຕາມສະພາບການບໍ່ໄດ້ ພໍ່ແມ່ພີ່ນ້ອງລາວ. ອັນນີ້ລະ ດຽວນີ້ຄືຂ່າວເຫັນບໍ່ ວ່າລາວນີ້ກໍສົນໃຈຢາກເອົາອັນອາເມລິກາໄປລົງເຈລະຈາ ມັນຖືກຕ້ອງແລ້ວ ເພາະວ່າພາກລັດເຮັດມາແລ້ວ 50 ປີ ແຕ່ກີ້ກໍເດີນແຕ່ຂ້າງດຽວ ແຕ່ຝ່າຍເອົາຫວຽດນາມບໍ ເອົາຈີນບໍ ເອົາຣັດເຊຍບໍ ຕ່າງໆ ກໍໄດ້ສ່ຳນັ້ນ. ຜູ້ນັ້ນຝາກຫາຜູ້ນຳລາວຄືກັນ ເຮົາຕ້ອງຄິດເຮັດແນວໃດ ເຮົາຊິໄປລອດ ສ້າງເສດຖະກິດໃຫ້ມັນດີ ເຮົາທາງດຽວ ມັນບໍ່ໄດ້ ມັນບໍ່ໄປ. ເບິ່ງແມ້ໄທຄືກັນ ພື້ນຖານໄທຄືກັນ ເປັນຫຍັງພື້ນຖານໄທກໍດີຂຶ້ນ? ເພາະວ່າພື້ນຖານໄທແຕ່ກ່ອນ 75 ກໍແມ່ນອາໄສອາເມລິກາເບິດເປັນພື້ນຖານ ເລື່ອງການສຶກສາ ເລື່ອງການສາທາລະນະສຸກ ດ້ານແພດ ດ້ານໝໍຕ່າງໆນີ້ ເຕັກໂນໂລຊີຕ່າງໆ ແມ່ນພື້ນຖານເອົາຈາກອາເມລິກາເບິດ ພໍ່ແມ່ພີ່ນ້ອງ. ອັນນີ້ໃຫ້ສຶກສານຳກັນເດ້. ນີ້ລະ ອັນການທີ່ວ່າຊິເອົາອາເມລິກາເຂົ້າໄປນີ້ ອັນນີ້ແມ່ນວ່າສົນໃຈຊື່ໆໄດ໋ນີ້ ຍັງບໍ່ທັນໄດ້ເວົ້າກັນລະອຽດເດ້. ຂ້າພະເຈົ້າວ່າຄວນເອົາໄປເຮັດ ກໍມີບາງຄົນກໍເຫັນດີຫຼາຍ ເຫັນດີເດ້ ບາງຄົນກໍບໍ່ເຫັນດີ. ຢາກວ່າຊັ້ນ ເຮົາຊິມາເອົາອັນແນວຄິດອັນເກົ່າໆ ພາກລັດສອນເວລາເຂົ້າມານີ້ນະ ວ່າອາເມລິກາ ຈັກກະພັດອາເມລິກາລຸກລານລາວນີ້ນະ ມັນບໍ່ຖືກລະ. ຫວຽດນາມກໍຍັງບໍ່ເວົ້າແລ້ວດຽວນີ້ ຢາກວ່າແນວນັ້ນ. ອັນນີ້ເຮົາຜ່ານມາຫຼາຍຟ້າຫຼາຍປີ ກໍພັດທະນາເຮັດມາແລ້ວ ເອົາທິດສະດີເພິ່ນໄປໃຊ້ຫັ້ນ 50 ປີມັນບໍ່ໄປ. ມັນເຖິງຍາມແລ້ວທີ່ເຮົາຈະປ່ຽນແນວຄິດແບບໃໝ່. ເຮົາບໍ່ແມ່ນຖືເອົາອັນເກົ່າມາເປັນທີ່ວ່າຜິດຖຽງກັນ. ອັນນີ້ກໍບັນຫາອັນໜຶ່ງຕື່ມອີກ ລະຫວ່າງລາວນອກລາວໃນນີ້ລະ ມັນຜິດຖຽງກັນ ກໍຍ້ອນວ່າຜູ້ໜຶ່ງໄດ້ຮຽນແບບໜຶ່ງ ຜູ້ໜຶ່ງຮຽນແບບໜຶ່ງ. ລາວຢູ່ນອກ ເຂົາເຈົ້າກໍໄດ້ຮຽນແບບເສລີປະຊາທິປະໄຕ ປະຊາທິປະໄຕແບບເຂົາເຈົ້າ. ບັດນີ້ພວກລູກຫຼານລາວຄືກັນ ກໍຮຽນແບບໜຶ່ງ ຮຽນແບບຕົງກັນຂ້າມໝົດ. ອັນນັ້ນມັນບໍ່ຖືກຕ້ອງ ພໍ່ແມ່ພີ່ນ້ອງລາວ. ທຸກສິ່ງທຸກຢ່າງ ອັນທິດສະດີມາ ມັນບໍ່ແລ້ວ. ຢ່າວ່າແນວນັ້ນ ເຫັນບໍ່ ອັນໂຊວຽດປ່ຽນ ກໍຍ້ອນຫຍັງ ກໍຍ້ອນອັນນີ້ແຫຼະ ທິດສະດີອັນມັນບໍ່ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈເດີ. ຖ້າມາຮອດນີ້ ຂ້າພະເຈົ້າຂໍໂຈະກ່ອນ ໃຫ້ຜູ້ອື່ນອອກ ແລ້ວຈັ່ງຊິເວົ້າຕໍ່ເນາະ. ຂ້າພະເຈົ້າຂໍໂຈະກ່ອນ. ເອົາ ຂໍເຊີນເດີ ທ່ານບັນລັງ ຫຼື ທ່ານຈັນສີ. ທ່ານຈັນສີຕິ ໃຫ້ທ່ານຈັນສີ. ເອົາ ຂອບໃຈເນາະ ທ່ານໄມໂກເວົ້າມາເລື່ອງອັນອາເມລິກາສະເໜີໄປລົງທຶນເຈັດບັນຫາທີ່ວ່າໃຫ້ລາວນີ້. ອັນນີ້ຖ້າວ່າ ສປປ ລາວ ຫຼືວ່າຜູ້ນຳລາວຫັ້ນ ຕົກລົງໄດ້ວ່າໃຫ້ອາເມລິກາໄປທຳທຸລະກິດເຈັດຢ່າງນີ້ ແປວ່າປະເທດລາວຫັ້ນຈະເລີນຮຸ່ງເຮືອງ ໄວກວ່າທີ່ວ່າຄິດໄປ. ໃຫ້ພວກທ່ານເບິ່ງວ່າ ຫວຽດນາມກັບລາວຫັ້ນເປັນອ້າຍເປັນນ້ອງກັນ, ຫວຽດນາມປ່ຽນແປງໄປແນວໃດ, ພວກທ່ານກໍຄວນເບິ່ງວ່າຫວຽດນາມປ່ຽນແປງໄປ ມັນຈະເລີນ ຫຼືວ່າເປັນແນວໃດ. ແຕ່ສະໄໝກ່ອນຫວຽດນາມກັບໄທຫັ້ນ ໄທຈະເລີນກວ່າຫວຽດນາມຫຼາຍ. ປັດຈຸບັນນີ້ຫວຽດນາມເປັນຈັ່ງໃດ? ເປັນສັດຕູນຳເບີໜຶ່ງກັບອາເມລິກາ, ເຂົາຫັນປ່ຽນມາ ແລ້ວກໍປະເທດເຂົາຈະເລີນຮຸ່ງເຮືອງ. ຕົວຢ່າງເນາະ ກໍຄືວ່າຫວຽດນາມພົ້ນທະເລ, ເຂົາກໍເອົາກັບຄືນມາເຮັດວຽກເຮັດງານຊ່ວຍປະເທດຊາດບ້ານເມືອງຂອງເຂົາເຈົ້າ, ການຄ້າການຂາຍຕ່າງໆ. ພວກທ່ານຈະມາເອົາທິດສະດີເກົ່າໆມາຫັ້ນ, ພວກທ່ານຄວນປ່ຽນແປງ ແລ້ວກໍໃຫ້ວ່າ 50 ປີຜ່ານມາແລ້ວ ປະເທດຊາດບ້ານເມືອງເປັນແນວໃດ? ຖ້າພວກທ່ານປ່ຽນແປງການປົກຄອງ ຫຼືວ່າປ່ຽນແປງການຄ້າການທຸລະກິດຕ່າງໆຫັ້ນ ໃຫ້ພວກທ່ານຫັນໄປທີ່ວ່າປະເທດທີ່ເຂົາຈະເລີນຮຸ່ງເຮືອງ ແລະ ເຂົາທີ່ມີນັກວິຊາການ ນັກນັ້ນດີເດັ່ນ ຫຼືວ່າເປັນຜູ້ນຳຂອງໂລກ. ຖ້າພວກທ່ານໄດ້ອາເມລິກາໄປເຮັດແລ້ວ ຂ້າພະເຈົ້າຄິດວ່າ ມັນເປັນການດີຕໍ່ປະເທດຊາດບ້ານເມືອງຂອງລາວ. ບໍ່ແມ່ນວ່າລູກໆຫຼານໆເກີດໃໝ່ໃຫຍ່ລຸນຫັ້ນ ບໍ່ຮູ້ຫຍັງ ແລ້ວກໍວ່າອາເມລິກາເປັນຜູ້ລຸກລານລາວ. ພວກທ່ານຍັງໜຸ່ມຍັງນ້ອຍ ຍັງບໍ່ທັນເກີດ, ພວກທ່ານໃຫ້ຄິດໄປເບິ່ງວ່າ ລະເບີດບໍ່ທັນແຕກຫັ້ນ ອາເມລິກາໄປຖິ້ມໃສ່ຫັ້ນ ມັນບໍ່ແມ່ນແຕ່ອາເມລິກາຜູ້ດຽວເດີ ລູກຫຼານທີ່ເກີດໃໝ່ໃຫຍ່ລຸນບໍ່ທັນຮູ້ຫຍັງຫັ້ນ ໃຫ້ພວກທ່ານຖາມຜູ້ເຖົ້າຜູ້ແກ່ຜູ້ອາວຸໂສຫັ້ນ ມັນເປັນຈັ່ງໃດ? ຖ້າວ່າອາເມລິກາເຮັດຜູ້ດຽວ ໄປຖິ້ມຜູ້ດຽວຫັ້ນ ອາເມລິກາຮັບຮູ້ຜູ້ດຽວກໍໄດ້, ແຕ່ວ່າມັນຫຼາຍປະເທດທີ່ເຂົ້າມາ ຫວຽດນາມບໍ ຣັດເຊຍບໍ ເຈັກບໍ ມາຖິ້ມໃສ່ ມັນກໍມີຫຼາຍປະເທດທີ່ວ່າມາຊ່ວຍ ສປປ ລາວ ທີ່ເຂົ້າມາປະເທດລາວ ແລ້ວຫວຽດນາມມັນກໍຕ້ອງການຜ່ານດິນລາວ ມັນກໍມາຖິ້ມລະເບີດໃສ່ຄືກັນ. ພວກໃຫ້ພວກລູກໆຫຼານໆ ໃຫ້ໄປຮ່ຳໄປຮຽນໄປສຶກສາໃໝ່ ແລ້ວກ່ອນຈະໂຈມຕີວ່າອາເມລິກາໄປເປັນຜູ້ລຸກລານລາວຫັ້ນ ມັນກໍຍ້ອນວ່າການເມືອງຂອງເອເຊຍຫັ້ນ ເຮົາມັນກໍການຍາດແຍ່ງກັນຕ່າງໆຫັ້ນ ພວກທ່ານກໍໃຫ້ໄປສຶກສາເບິ່ງຄັກໆວ່າມັນເປັນແນວໃດ ກ່ອນຈະໂຈມຕີວ່າອາເມລິກາບໍ່ດີແນວນັ້ນແນວນີ້ ເປັນຜູ້ມັກໃຫຍ່ໃຝ່ສູງ ເປັນຜູ້ໂກງຊາດບ້ານເມືອງ. ພວກທ່ານ ປະເທດຊາດພວກທ່ານຫັ້ນ ປັດຈຸບັນນີ້ເປັນແນວໃດ? ແມ່ນໃຜແດ່ມາກອບໂກຍເອົາຊັບພະຍາກອນ ຊັບໃນດິນສິນໃນນ້ຳຂອງລາວຫັ້ນໄປ? ພວກທ່ານກໍຄວນຮູ້ວ່າມັນສູນເສຍໄປເທົ່າໃດລະປັດຈຸບັນນີ້. ຖ້າອາເມລິກາເຂົາສະເໜີໄປນີ້ ຂ້າພະເຈົ້າຄິດວ່າມັນເປັນການດີຂອງລາວແລ້ວ. ຖ້າລາວຮັບເອົາໄດ້ ທຸກໆປະເທດເຂົາກໍຕ້ອງການລາວ ອາເມລິການີ້ໄປລົງທຶນຢູ່ຫັ້ນ. ຖ້າອາເມລິກາຕັດສາຍສຳພັນການຄ້າ ແຕ່ລະປະເທດນີ້ຮ້ອງໄຫ້ ແລ້ວກໍບໍ່ມີເງິນຈະໃຊ້ຈະຈ່າຍ. ແຕ່ຣັດເຊຍຫັ້ນກໍຍັງຮ້ອງໂຮໂຮສັກຫາຢູ່ປັດຈຸບັນນີ້. ຖ້າອາເມລິກາຕັດບໍ່ໃຫ້ສົ່ງນ້ຳມັນອອກ ຫຼືວ່າເຮັດແນວໃດແນວໜຶ່ງ ແປວ່າມັນກໍບໍ່ມີເງິນໃຊ້ເງິນຈ່າຍຄືກັນ. ອັນນີ້ເພາະວ່າເຂົາເປັນມະຫາອຳນາດ. ຖ້າວ່າອະນຸຍາດໃຫ້ຄືກັນ ຄືອີຣານພວກນັ້ນ ຖ້າວ່າບໍ່ໃຫ້ສົ່ງນ້ຳມັນອອກ ມັນກໍບໍ່ມີເງິນຈະໄປທຳການຕໍ່ສູ້ຕ່າງໆຫັ້ນ. ໃຫ້ພວກທ່ານຄິດໄປວ່າ ອາເມລິກາເຂົາເບິ່ງໄປທົ່ວໂລກນີ້ ແປວ່າບໍ່ແມ່ນວ່າເຂົາຊັງປະເທດນັ້ນຊັງປະເທດນີ້. ຖ້າບໍ່ຟັງຄວາມ ມັນກໍມີກົດລະບຽບຂອງສະຫະປະຊາຊາດຂອງເຂົາເຈົ້າ. ພວກທ່ານກໍຄວນຈະຮູ້ວ່າເຂົາທ່ຽວເຮັດແນວໃດ. ອັນນີ້ບໍ່ແມ່ນວ່າຊິໂຈມຕີອາເມລິກາ. ອັນນີ້ຂ້າພະເຈົ້າໃນນາມຄົນລາວຢູ່ໃນອາເມລິກາ ເປັນຄົນສັນຊາດອາເມລິກາ ບໍ່ແມ່ນວ່າຊິພ້ອມແຕ່ອາເມລິກາ. ຖ້າວ່າເຮັດແນວບໍ່ດີ ຂ້າພະເຈົ້າກໍວ່າມັນບໍ່ດີ. ແຕ່ວ່າອັນນີ້ ຖ້າວ່າອາເມລິກາໄປຊ່ວຍປະເທດລາວເຮັດແບບນັ້ນ ເຈັດໂຄງການນີ້ ແປວ່າປະເທດລາວຫັ້ນ ຈະມີວຽກເຮັດງານທຳ ລູກໆຫຼານໆຈະມີຄວາມຮູ້ຄວາມສາມາດ. ຖ້າວ່າການຮ່ຳການຮຽນຕ່າງໆຫັ້ນ ເອົາຄົນລາວມາຮຽນຢູ່ອາເມລິກາ ຫຼືວ່າເມືອສ້າງສາພັດທະນາປະເທດຊາດບ້ານເກີດເມືອງນອນຕົວເອງຫັ້ນ ຂ້າພະເຈົ້າຄິດວ່າມັນດີຫຼາຍ. ຂໍໃຫ້ຜູ້ນຳລາວຫັ້ນ ໃຫ້ມີຈິດມີໃຈ ແລ້ວກໍເຮັດວິທີໃດ ປະເທດຊາດຈຶ່ງຈະເລີນຮຸ່ງເຮືອງ ປະຊາຊົນຈະມີຢູ່ມີກິນແນວໃດ ໃຫ້ພວກທ່ານເອົາໄປຄິດພິຈາລະນາວ່າ ບໍ່ແມ່ນຊິຟັງແຕ່ພວກໂຈມຕີແລ້ວແນວນັ້ນນີ້ ບໍ່ມີປະເທດໃດດອກທີ່ຈະໃຫ້ປະເທດລາວຫັ້ນຈະເລີນຮຸ່ງເຮືອງ. ຕົວຢ່າງ ຄືວ່າຫວຽດນາມ ເຈັກ ໝູ່ນັ້ນເຂົ້າມາຫັ້ນ ມີແຕ່ຢາກກອບໂກຍເອົາຂອງລາວໄປທັງນັ້ນ. ໃຫ້ພວກທ່ານເອົາໄປຄິດພິຈາລະນາ. ອັນນີ້ຂໍຝາກຜູ້ນຳທັງຫຼາຍ ແລະກໍປະຊາຊົນທັງຫຼາຍຫັ້ນ ໃຫ້ເອົາໄປພິຈາລະນາເບິ່ງເນາະ ໂຕໃດມັນຊິດີກວ່າກັນຫັ້ນ. ເອົາ ຂໍຂອບໃຈ. ທ່ານວັນລັງຕໍ່. ເຈົ້າ ຂໍຂອບໃຈເນາະ ທີ່ໄດ້ມີໂອກາດເຂົ້າມາອີກຄັ້ງໜຶ່ງ ມາໃນມື້ນີ້ລາຍການເຈາະບັນຫາຊອກຫາທາງອອກ ພວກເຮົາທັງສາມຄົນໄດ້ຕັ້ງຄອນເທັນ ຫຼື ປະເດັນກັນຂຶ້ນ ເວົ້າ ຖົກຖຽງກັນ ແລກປ່ຽນຄວາມຄິດຄວາມເຫັນ ແລ້ວກໍສົ່ງມາໃນສັນຍານທາງອາກາດນີ້ ເພື່ອໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຂອງພວກເຮົາໄດ້ຟັງ ແລະກໍໄດ້ຮູ້ໄດ້ຄິດວ່ານຳກັນ ວ່າໂຊກຊະຕາກຳຂອງພວກເຮົານີ້ ບ້ານເມືອງເຮົານີ້ເປັນຈັ່ງໃດ. ອັນນີ້ມັນເປັນສິ່ງທີ່ສຳຄັນທີ່ສຸດ ໂດຍສະເພາະເອງ ຂ້າພະເຈົ້າເອງກໍມີຈຸດປະສົງ ຢາກຈະນຳເອົາຂໍ້ມູນທີ່ຂ້າພະເຈົ້າຊິລົມຕໍ່ໄປນີ້ ເວົ້າຕໍ່ໄປນີ້ ມາຍັງລູກລາວຫຼານລາວ ຂໍໂທດ ທີ່ຢູ່ໃນປະເທດທີ່ເກີດໃໝ່ໃຫຍ່ລຸນ ຫຼັງ 1975 ຫຼັງຈາກມີການປ່ຽນແປງລະບົບການປົກຄອງຈາກລະບົບເສລີປະຊາທິປະໄຕ ພະລາຊະອານາຈັກລາວ ມາເປັນລະບົບພັກດຽວຜະເດັດການ ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນມື້ນີ້ເຮົາເວົ້າກັນນີ້ແມ່ນປະເດັນທີ່ວ່າການພົວພັນລະຫວ່າງລາວ ແລະ ສະຫະລັດອາເມລິກາ. ສະຫະລັດອາເມລິການີ້ກັບລາວໃນໄລຍະມໍ່ໆມານີ້ ເປັນຂ່າວສະເໜີຜ່ານໃນໂຊຊຽວມີເດຍ ບອກວ່າ ແຈ້ງວ່າ ປະກາດວ່າ ທາງລັດຖະບານລາວຫັ້ນລະ ປະກາດວ່າ ອອກເປັນຂ່າວວ່າ ສະຫະລັດອາເມລິກາສົນໃຈໃນໂຄງການໃຫຍ່ໆເຈັດໂຄງການ ເພື່ອຈະຊ່ອຍຫຍັງ? ຊ່ອຍສ້າງສາພັດທະນາປະເທດຊາດລາວຂອງພວກເຮົາ. ອັນນີ້ກໍເປັນຂ່າວໜຶ່ງທີ່ຂ່າວດີ ເພາະຂ່າວນີ້ເກີດຂຶ້ນແລ້ວກໍມີການແຕກຕື່ນ ຜູ້ທີ່ເຫັນດີ ແລະກໍບໍ່ເຫັນດີ. ແຕ່ວ່າຂ້າພະເຈົ້າຢາກຈະຢ້ຳເຖິງມາຍັງທ່ານຜູ້ທີ່ບໍ່ເຫັນດີເດີ. ສາຍສຳພັນລະຫວ່າງລາວ ແລະ ສະຫະລັດອາເມລິການີ້ໄດ້ມີຂຶ້ນໃນປີ 1953. ຕອນນັ້ນແມ່ນສະຫະລັດອາເມລິກາໄດ້ເປີດສະຖານທູດ ສາຍສຳພັນທາງການທູດຢ່າງເປັນທາງການເດ້ ຢ່າງເຕັມຂັ້ນເລີຍ ທາງການເອກອັກຄະລັດຖະທູດ ເນື່ອງຈາກວ່າລາວເປັນປະເທດເອກະລາດ ແລະກໍເປັນປະເທດສະມາຊິກສະຫະປະຊາຊາດເດ້. ໃຫ້ລູກຫຼານເຂົ້າໃຈເດີ ເກີດໃໝ່ໃຫຍ່ລຸນ ລາວກ່ອນຊິໄດ້ເຂົ້າເປັນສະມາຊິກສະຫະປະຊາຊາດ ຕ້ອງໄດ້ເປັນເອກະລາດຊະກ່ອນ. ຫຼາຍສິບປະເທດໄດ້ຕ້ອນຮັບ ແລະກໍຮັບຮູ້ລາວ. ລະບົບໂຕນັ້ນຮ້ອງວ່າພະລາຊະອານາຈັກລາວ ມີກະສັດເປັນປະມຸກຂອງປະເທດ ແຕ່ກໍມີລັດຖະບານບໍລິຫານປະເທດຕາມກົດທຳມະນູນຂອງລາວເຮົາໃນສະໄໝນັ້ນ. ນີ້ເປັນຈຸດໜຶ່ງທີ່ຢັ້ງຢືນຕອບຄຳຖາມທີ່ພວກທີ່ຍັງບໍ່ເຂົ້າໃຈ ຍັງຢາກຈະສ້າງສະຖານະການຂອງເມືອງລາວນີ້ ດຶງແກ່ໄປໃຫ້ມີຄວາມທຸກຍາກເພື່ອຜົນປະໂຫຍດຂອງເຂົາເອງນັ້ນ ປະຕິເສດວ່າລາວນີ້ໄດ້ເອກະລາດໃນປີ 1975 ຊຶ່ງເປັນປີທີ່ພັກປະຊາຊົນປະຕິວັດລາວໄດ້ຂຶ້ນກຳອຳນາດ. ບໍ່ແມ່ນຄວາມຈິງເດີ ລູກຫຼານທີ່ເກີດໃໝ່ລຸນຫຼັງ 1975 ເປັນຕົ້ນມາ ໃຫ້ຮຽນຮູ້ ອັນນີ້ມັນແມ່ນຄວາມຈິງ. ລາວໄດ້ເອກະລາດແຕ່ປີ 1953 ຕອນນັ້ນມາລາວກໍເຂົ້າມາເປັນສະມາຊິກສະຫະປະຊາຊາດ. ລາວກໍໄດ້ເປີດສາຍສຳພັນກັບສະຫະລັດອາເມລິກາທາງການທູດກັບໂລກນີ້ມາຕະຫຼອດເດ້. ບໍ່ແມ່ນວ່າສະຫະລັດອາເມລິການີ້ມາເປີດສາຍສຳພັນທາງການທູດກັບລາວນີ້ ແຕ່ປີ 1975 ເປັນຕົ້ນມາ ບໍ່ແມ່ນມີຄວາມຈິງ. ສະຫະລັດອາເມລິການີ້ຍາມໃດຕະຫຼອດການ ມີຈຸດປະສົງຢາກຈະພັດທະນາປະເທດລາວ ເຊິ່ງເປັນປະເທດນ້ອຍ ແລ້ວກໍປະເທດທີ່ມີຄວາມຍາກຈົນ ການສຶກສາກໍບໍ່ພຽງພໍ ກໍເລີ່ມແຕ່ຕົ້ນພຸ້ນລະມານະ ຊ່ວຍເຫຼືອມາຕະຫຼອດ ການຊ່ວຍເຫຼືອລະບອບພະລາຊະອານາຈັກລາວ ກໍແມ່ນອາເມລິກາຊ່ວຍເຫຼືອ. ອັນນີ້ຂ້າພະເຈົ້າບໍ່ປະຕິເສດ. ແຕ່ການຊ່ວຍເຫຼືອແມ່ນຊ່ວຍເຫຼືອໃນສ່ວນຫຼາຍເພື່ອທາງສັນຕິ ເພື່ອສ້າງສາພັດທະນາໃຫ້ຄົນມີຢູ່ມີກິນ ບໍ່ແມ່ນສ້າງສາທີ່ວ່າມາກົດຂີ່ຂົ່ມເຫງແບບດຽວກັບພັກລັດທີ່ພະຍາຍາມລ້າງສະໝອງລູກຫຼານທີ່ເກີດໃໝ່ໃຫຍ່ລຸນຫຼັງ 1975 ເປັນຕົ້ນມານີ້ ໃຫ້ເຂົ້າໃຈເດີ. 50 ປີ ທີ່ພັກປະຊາຊົນປະຕິວັດລາວຫັ້ນ ພັດທະນາປະເທດຊາດຂອງເຂົາວ່າ ເຂົາປະກາດຫັ້ນນະ ໃຫ້ມີຄວາມສຳເລັດຫັ້ນ ຂ້າພະເຈົ້າຍ້ອງແທ້. ຍ້ອງຫຍັງ? ເຂົາສາມາດສ້າງຄວາມແຕກແຍກລະຫວ່າງລາວດ້ວຍກັນນີ້ນະ ໃຫ້ເປັນສັດຕູກັນ. ເຂົາສຳເລັດແທ້ 50 ປີຂອງການບໍລິຫານປະເທດ ໃຫ້ທ່ານເຂົ້າໃຈ. ພັກລັດນີ້ຈະພະຍາຍາມສ່ຽມສອນໃຫ້ຄົນລາວນີ້ແຕກແຍກກັນ. ໂດຍສະເພາະຕົວຢ່າງມື້ນີ້ ຕົວຢ່າງວ່າສະຫະລັດອາເມລິກາເປັນສັດຕູໂຕການສຳຄັນ ເອົາລະເບີດໄປຖິ້ມໃສ່ລາວ. ໂຕນີ້ນີ້ເວົ້າສອນພວກທີ່ເກີດໃໝ່ໃນລຸ້ນ 1975 ເປັນຕົ້ນມານີ້ ຈົນຄົນຖືກລ້າງສະໝອງ ແລະ ເຂົ້າໃຈ ບໍ່ຮູ້ຈັກເຫດຜົນໂຕຈິງອັນແທ້ເປັນຈັ່ງໃດ. ສະຫະລັດອາເມລິກາເອົາລະເບີດໄປຖິ້ມໃສ່ລາວ ແມ່ນຄູ່ກໍລະນີສົງຄາມໃນອິນໂດຈີນ. ລູກລາວຫຼານລາວຕ້ອງເຂົ້າໃຈ. ໃນປີ 1962 ລາວເປັນປະເທດເປັນກາງ ຖືກຮັບຮູ້ສັນຍາສາກົນຢູ່ກຸງເຈນີວາ ລະງົບຍຸຕິສົງຄາມການເມືອງໃນລາວ ໂດຍມີປະເທດສັງຄົມນິຍົມ ແລະ ປະເທດເສລີທັງຫຼາຍ 14 ປະເທດ ເຊັນໜັງສືຮັບປະກັນຄວາມສະຫງົບຂອງລາວ ຫ້າມບໍ່ໃຫ້ກຳລັງຕ່າງດ້າວນີ້ນະ ຊຶ່ງແມ່ນທັງອາເມລິກາ ທັງຝ່າຍຕາເວັນຕົກ ແລະ ຝ່າຍສັງຄົມນິຍົມຫັ້ນ ເຂົ້າໄປແຊກແຊງກິດຈະການພາຍໃນຂອງລາວ, ປ່ອຍໃຫ້ລາວ ຊຶ່ງຕອນນັ້ນມີສາມຝ່າຍ, ມີຝ່າຍກາງ, ຝ່າຍຂວາ ແລະ ຝ່າຍຊ້າຍ ກໍແນວລາວຮັກຊາດນີ້ລະ. ພວກນີ້ລະເຊັນກັນ ໃນສັນຍາບົ່ງບອກຢ່າງຈະແຈ້ງວ່າ ກອງກຳລັງຕ່າງດ້າວ ຫຼັງຈາກເຊັນກັນຢູ່ເຈນີວາ 1962 ນັ້ນລະ 60 ວັນຈະຕ້ອງຖອນທະຫານອອກຈາກດິນແດນລາວ. ພໍເຊັນສັນຍາລຽບຮ້ອຍ, ກອງກຳລັງຕ່າງໆຂອງປະເທດເສລີປະຊາທິປະໄຕນີ້ ອາເມລິການຳໜ້າ, ໄທ ວ່າຟີລິບປິນ ທຸກສິ່ງ ທຸກກຳລັງຖອນອອກໝົດ, ນອກຈາກກຳລັງຂອງຄອມມູນິດຫວຽດນາມເໜືອ ຍັງຮັກສາກອງກຳລັງຂອງເຂົາ ຍຶດລະເມີດລ່ວງລ້ຳດິນແດນລາວ ອະທິປະໄຕລາວຢູ່ ບໍ່ມີການປ່ຽນແປງຫຍັງໝົດ ຍ້ອນເນື່ອງຈາກການລັກເຊື່ອງມ້າງສັນຍາຂອງແນວລາວຮັກຊາດ ພັກປະຊາຊົນປະຕິວັດລາວນີ້ລະ ເວົ້າຊື່ໆໂລດ. ນີ້ເປັນຄວາມຈິງ. ກອງກຳລັງຂອງຫວຽດນາມເໜືອຫັ້ນ ແມ່ນໃຊ້ດິນລາວຫັ້ນອີກ ຂົນອາວຸດຈາກຫວຽດນາມເໜືອລົງສູ່ຫວຽດນາມໃຕ້ ແລະ ກັບຂະເໝນ. ອາວຸດຍຸດໂທປະກອນຈຳນວນພັນໂຕນລ້ານໂຕນ ໄດ້ຜ່ານດິນລາວ. ເຖິງຈະມີການປະທ້ວງວ່າຝ່າຍກອງກຳລັງຂອງຄອມມູນິດຝ່າຍປະເທດລາວຫັ້ນ ໄດ້ອະນຸມັດ ຫຼື ໄດ້ສົ່ງເສີມຊຸກຍູ້ໃຫ້ຫວຽດນາມເໜືອຫັ້ນໃຊ້ດິນແດນລາວແລ້ວ ການປະທ້ວງດັ່ງກ່າວຫັ້ນໄປຕົກໃສ່ຫູຄວາຍ ຫູສັດ ບໍ່ໄດ້ຍິນເລີຍ. ພະຍາຍາມໜ້າດ້ານໜ້າມຶນຝ່າຝືນສັນຍານີ້ລະ ຈົນສຸດທ້າຍ ອາວຸດຍຸດໂທປະກອນດັ່ງກ່າວ ກຳລັງມະຫາສານຂອງຫວຽດນາມເໜືອ ໄດ້ລົງໄປເຂັ່ນຂ້າທະຫານອາເມລິກາຢູ່ໃນຫວຽດນາມພາກໃຕ້. ເຖິງອາເມລິກາຈະປະທ້ວງຕໍ່ໂລກຈັ່ງໃດ ຫຼາຍຮ້ອຍເທື່ອເດ້ ບໍ່ແມ່ນຫຼາຍສິບເທື່ອເດ້ ກອງກຳລັງຂອງຄອມມູນິດທຳທ່າໜ້າຕາເສີຍ. ເມື່ອເປັນເຊັ່ນນັ້ນ ທະຫານອາເມລິກາ ຜູ້ນຳຂອງທະຫານອາເມລິກາ ຈຶ່ງໄດ້ມີກຳລັງຄຳສັ່ງສົ່ງເຮືອບິນເຂົ້າມາທຳລາຍກອງກຳລັງຄອມມູນິດທີ່ໃຊ້ຜືນແຜ່ນດິນລາວ. ຜືນແຜ່ນດິນລາວທີ່ກອງກຳລັງຄອມມູນິດຄະນະປະເທດລາວ ແນວລາວຮັກຊາດ ພັກປະຊາຊົນປະຕິວັດລາວ ອະນຸຍາດໃຫ້ຫວຽດນາມເໜືອໃຊ້ຫັ້ນ ແມ່ນ ທາງພາກຕາເວັນອອກຂອງລາວ, ແຂວງພາກຕາເວັນອອກຂອງລາວ, ເລີ່ມຕັ້ງແຕ່ຊຳເໜືອລົງໄປຮອດສາລະວັນ, ອັດຕະປື, ຮ້ອງວ່າເຂດນັ້ນ ທາງຖະໜົນນັ້ນ ຮ້ອງວ່າ ໂຮຈິມິນເທຣວ ທາງເດີນໂຮຈິມິນ ໃຫ້ເຂົ້າໃຈລູກລາວຫຼານລາວເດີ. ນີ້ແມ່ນຄວາມຈິງ. ລຸງວັນລັງຮູ້ຈັກເລື່ອງນີ້ດີ. ລຸງວັນລັງເອງເປັນຄົນຂັບເຄື່ອງບິນໄປຖິ້ມລະເບີດນຳກັນ ໃຫ້ຮູ້ຈັກ. ມື້ນີ້ຂໍປະກາດໃຫ້ຮູ້ຈັກ. ນັ້ນລະ ຖິ້ມລະເບີດນີ້ລົງ ມັນຕ້ອງຖືກຄົນຕາຍ. ເຫດຜົນ ຍັງຫຼັກຖານຍັງຄ້າງຄາຢູ່ ກໍຄືການມາເກັບເອົາກະດູກຂອງຫວຽດນາມເໜືອກັບຄືນຫວຽດນາມ. ຢູ່ໃນຢູທູບຫັ້ນມີເຕັມໄປໝົດ ໃຫ້ລູກຫຼານໄປຫາເບິ່ງເອງ. ນັ້ນລະແມ່ນຜົນພວງຂອງການຖິ້ມລະເບີດໃສ່ດິນແດນລາວ ແມ່ນຖິ້ມໃສ່ຫົວແກວຄອມມິວນິດຫັ້ນ ອີ່ພໍ່ຂອງພັກປະຊາຊົນປະຕິວັດລາວຫັ້ນ. ເວົ້າຄວາມຈິງຊະ. ເຄີຍເວົ້າພາສາສຸພາບມາດົນນານແລ້ວ ແຕ່ຂໍເວົ້າຄວາມຈິງ ເປີດແປນໃຫ້ລູກລາວຫຼານລາວທີ່ເກີດຫຼັງ 1975 ເປັນຕົ້ນມານີ້ ໃຫ້ເຂົ້າໃຈປະຫວັດສາດອັນໂຕຈິງ. ພັກລັດບໍ່ເຄີຍສອນ ອະນຸຍາດໃຫ້ລູກລາວຫຼານລາວໃນໂຮງຮຽນ ຮຽນປະຫວັດສາດເຕັມແທ້ ດັ່ງທີ່ພວກລຸງໄດ້ຮຽນມາເດ້. ລຸງໄມໂກ້ ແພງດີ, ລຸງຈັນສີນີ້ໄດ້ຮຽນປະຫວັດສາດ ເລີ່ມແຕ່ເຈົ້າຟ້າງຸ່ມມາແມ່ນຫຍັງ, ພະເຈົ້າໄຊເສດຖາທິລາດມາແມ່ນໃຜ, ໂພທິສາລາດແມ່ນໃຜ, ເພິ່ນໄດ້ສ້າງຕັ້ງຫຍັງແດ່. ບໍ່ແມ່ນມາຕັ້ງຕັ້ງແຕ່ 1975. ພັກປະຊາຊົນປະຕິວັດລາວມີບຸນຄຸນອັນຍິ່ງໃຫຍ່ຫຼາຍໃຫ້ແກ່ປະຊາຊົນລາວ. ອັນນີ້ບໍ່ມີມູນຄວາມຈິງ. ພັກປະຊາຊົນປະຕິວັດລາວແມ່ນພັກທີ່ຂ້າປະຊາຊົນລາວຫຼາຍທີ່ສຸດໃນປະຫວັດສາດຂອງຊາດລາວ. ໃຫ້ເຂົ້າໃຈ, ກ່ອນເຂົາຂຶ້ນກຳອຳນາດ ເຂົາຂ້າຄົນເປັນພັນໆຄົນ ຢູ່ທີ່ຮ້ອງວ່າສູນສຳມະນາ, ເຂົາຈັບເອົາໄປຂ້າ ຂັງໄວ້ແຕ່ເໜືອຮອດໃຕ້. ໃຫ້ລູກຫຼານເຂົ້າໃຈເດີ, ເກີດລຸ້ນຫຼັງ 75 ໃຫ້ຮຽນຮູ້. ໃນຕໍ່ທີ່ວ່າຄຳວິຈານຂອງທ່ານໄມໂກ້ ແພງດີ ເພິ່ນບອກວ່າ ຫຼັງຈາກມີຂ່າວວ່າອາເມລິກາສົນໃຈຢາກສະເໜີໂຄງການເຈັດຂໍ້ໂຄງການໃຫຍ່ໆ ໄປຊ່ອຍພັດທະນາລາວ, ກໍມີບາງພາກສ່ວນທີ່ເຫັນດີ. ພາກສ່ວນທີ່ເຫັນດີນີ້ເປັນພາກສ່ວນທີ່ວ່າຢາກຈະໃຫ້ປະເທດຊາດຈະເລີນ. ຮູ້ຈັກຢູ່ປະຫວັດສາດທີ່ຜ່ານມາ ເຂົາເຈົ້າບໍ່ໄດ້ອາໄສຢູ່ໃນ ເອົາສິ່ງທີ່ເກີດມາໃນປະຫວັດສາດມາເປັນໂຕຕັ້ງຫຼັກ. ກໍມີບາງພວກທີ່ວ່າບໍ່ເຫັນດີ. ພວກບໍ່ເຫັນດີແມ່ນພວກກຳອຳນາດສວຍໂອກາດຢູ່ໃນຂະນະນີ້ນີ້. ເພາະວ່າຫຍັງ? ຖ້າສະຫະລັດອາເມລິກາຄັນເຂົ້າໄປເປັນໂຄງການແທ້, ກົດໝາຍບາງຢ່າງຂອງ ສປປ ລາວ ຈະຕ້ອງໄດ້ປ່ຽນແປງໃຫ້ຖືກກົດໝາຍຂອງສາກົນ. ເມື່ອການປ່ຽນແປງທາງກົດໝາຍເກີດຂຶ້ນ, ແນ່ນອນເພິ່ນຕ້ອງຄິດວ່າເພິ່ນຕ້ອງເສຍອຳນາດ. ນີ້ເປັນຄວາມຄິດຂອງຄົນທີ່ມີຄວາມຄິດຕ່ຳ, ຂາດການສຶກສາ. ເຂົາຮ້ອງວ່າມາແຕ່ຖ້ຳ ມັນສົມຄວນແລ້ວ. ທ່ານຜູ້ນຳຢູ່ໃນ ສປປ ລາວ ປັດຈຸບັນນີ້ເດີ. ເທົ່ານັ້ນລະ ຂ້າພະເຈົ້າ ທ່ານໄມໂກ້ ແພງດີ ກໍເວົ້າຍາວມາລະ ທີ່ຂ້າພະເຈົ້າມື້ນີ້ເວົ້າ ຂໍເວົ້າ ຢາກຂໍອັບເດດໜ້ອຍໜຶ່ງກ່ອນທີ່ໄປປະເດັນອື່ນເນາະ. ເຈົ້າ ຢາກຂໍເພີ່ມ ເວົ້າຢູ່ໃນໂຕເກົ່ານີ້ໃຫ້ຄົນເຂົ້າໃຈກໍດີ. ມັນມີຫຼາຍແນວ. ຢາກວ່າຈັ່ງຊີ້ ພໍ່ແມ່ພີ່ນ້ອງລາວ ຂ້າພະເຈົ້າຢາກເວົ້າເລື່ອງຜົນປະໂຫຍດຊະ. ເປັນຫຍັງທິດທາງນະໂຍບາຍຂອງ ສປປ ລາວ ບໍ່ກ້າແຕະຕ້ອງຫວຽດນາມ ແລະກໍບໍ່ກ້າແຕະຕ້ອງຈີນ? ອັນນີ້ໃຫ້ເຂົ້າໃຈເດ້. ປະຊາຊົນລາວນີ້ ບາງຄົນກໍຊິບໍ່ຮູ້ ບາງຄົນກໍຮູ້ ບາງຄົນກໍບໍ່ຮູ້ ເພາະວ່າເພິ່ນບໍ່ໄດ້ເຜີຍແຜ່ ບໍ່ໄດ້ເຜີຍແຜ່ໃຫ້ປະຊາຊົນລາວຮູ້. ເພາະວ່າຫຍັງ? ພັກລັດຫັ້ນນະ ຄັນຊິເວົ້າລະໃຜກໍຮູ້ລະ ເພາະວ່າເປັນໜີ້ບຸນຄຸນຂອງຈີນກັບຫວຽດນາມນີ້ລະ. ຜູ້ໃດນີ້ແຕະຕ້ອງບໍ່ໄດ້ແລ້ວ ໃຫ້ຜິດສິນປະໂຫຍດໝົດ. ຜູ້ໃດຊິໄປເວົ້າ ແຕະຕ້ອງ ຫຼືວ່າດ່າຄົນຫວຽດບໍ ດ່າຄົນຈີນບໍ ຕ່າງໆນານາ ແມ່ນບໍ່ໄດ້ ເວົ້າຊື່ໆນີ້ແຫຼະ. ອັນນີ້ແຫຼະບັນຫາ ຈຶ່ງມັນມີການສູ້ດັນກັນ ຫຼືວ່າມີການປາກສຽງ ມີການລົງມືຕົບຕ່ອຍກັນ ລະຫວ່າງສອງຊາດນີ້ ລາວກັບຈີນ ລາວກັບຫວຽດ ກະຍ້ອນອັນນີ້ແຫຼະ ກະຍ້ອນການເມືອງນີ້ແຫຼະ. ເພາະວ່າຜ່ານມານີ້ ສປປ ລາວ ທີ່ໄດ້ປົດປ່ອຍ ທີ່ໄດ້ໄຊຊະນະ ກະແມ່ນພວກສອງປະເທດນີ້ອຸປະຖຳມາຕະຫຼອດ ໃຫ້ເຂົ້າໃຈ. ເພາະສະນັ້ນ ເມື່ອປົດປ່ອຍໄດ້ແລ້ວ ຜົນປະໂຫຍດກະແນ່ນອນແລ້ວ. ອັນນີ້ແຫຼະ ຂ້າພະເຈົ້າວ່າການເມືອງມັນຫຍັງ ມັນຜົນປະໂຫຍດເບິດທຸກສິ່ງທຸກຢ່າງ ພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈ. ອັນນີ້ແຫຼະ ພໍ່ແມ່ພີ່ນ້ອງລາວກະໄດ້ແຕ່ຮ້ອງໂຄໂຄສະ ເປັນຫຍັງວ່າປ່ອຍໃຫ້ພາກລັດມາໃຫ້ ປ່ອຍຄົນຈີນ ຄົນຫວຽດນາມມາເຂົ້າຫຼາຍແທ້. ມາຖືກຕ້ອງກະມີ ສ່ວນຫຼາຍມາບໍ່ຖືກຕ້ອງລະ ມາຜິດກົດໝາຍລະ ບັກຫຼາຍໆ. ພາກລັດກະຄືເຮັດຫູໜວກຕາບອດຢູ່. ເອົ້າ ກະນີ້ແຫຼະ ຜົນປະໂຫຍດກະນີ້ ກະຍ້ອນການເມືອງ. ຜ່ານມາແຕ່ກ່ອນໆນີ້ ເຂົາເຈົ້າກະໄດ້ຊ່ອຍເຫຼືອອຸປະຖຳ ສປປ ລາວ ທຸກສິ່ງທຸກຢ່າງເບິດ. ອັນນີ້ແຫຼະ ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ແຕ່ເພິ່ນບໍ່ເວົ້າບໍ່ວ່າອີ່ຫຍັງເບິດ ເພິ່ນບໍ່ຢາກແຕະຕ້ອງ. ອັນນີ້ຢາກເຂົ້າໃຈເດ້ ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈນຳ ຮັບຮູ້ນຳກັນແດ່. ນີ້ແຫຼະ ຄືວ່າຈີນມັນບໍ່ ນາຍທຶນຈີນມັນ ບາງຄົນມັນກະບໍ່ຢາກຈ່າຍເງິນ ຄືເປັນຫຍັງ ກະຜິດຖຽງກັນ ເຫັນບໍ່ ຕີກັນ ລົງມືກັນ ເຫັນບໍ່ ເຮົາກະເຫັນຂ່າວຕ່າງໆ ເປັນຈັ່ງຊັ້ນ ພໍ່ແມ່ພີ່ນ້ອງລາວ. ອັນນີ້ໃຫ້ເຂົ້າໃຈເດີ ໃຫ້ລູກຫຼານເຂົ້າໃຈ. ເອົາ ກະຊິມີເທົ່ານັ້ນ ທ່ານວັນລັງ. ທ່ານຈັນສີເດ້ ມີຫຍັງ? ກະຢາກຂໍເສີມອີກເນາະ ແປວ່າອັນນີ້ກະຢາກຂໍສົ່ງໄປທາງ ສປປ ລາວ ພຸ້ນແຫຼະ ຖ້າວ່າອາເມລິກາສະເໜີໄປລົງທຶນ ເຈັດບັນຫາ ເຈັດພາກສ່ວນທີ່ວ່າອາເມລິກາຢາກລົງທຶນ ຢາກຊ່ວຍເຫຼືອປະເທດລາວນີ້ ຄວນວ່າໃຫ້ພາກລັດ ຫຼືວ່າຜູ້ນຳປະເທດຫັ້ນ ໃຫ້ໄປສຶກສາເບິ່ງວ່າມັນຊິເປັນການດີຕໍ່ປະເທດຊາດບໍ່ ຕໍ່ປະຊາຊົນບໍ່ ຫຼືເປັນແນວໃດ ຫຼືມັນຊິເປັນຜົນເສຍຫາຍ ຄືບາງຄົນກະກ່າວຂໍ້ກ່າວຄວາມມາວ່າອາເມລິກາເປັນແນວນັ້ນແນວນີ້ ເປັນຄົນບໍ່ດີ ເປັນຊິມາສໍ້ມາໂກງມາຂົ່ມເຫງປະເທດຊາດຂອງລາວ. ໃຫ້ພວກທ່ານເອົາໄປຄິດພິຈາລະນາເບິ່ງວ່າ ປະເທດໃດທີ່ຂຶ້ນກັບອາເມລິກາເຂົ້າໄປຊ່ວຍເຫຼືອກັນ ປະເທດນັ້ນປະຊາຊົນກະໄດ້ຢູ່ໄດ້ກິນດີ ແລະ ມີຄວາມຮູ້ ການສຶກສາດີ. ຖ້າວ່າອາເມລິກາແບນ ຫຼືວ່າບໍ່ໃຫ້ປະເທດນັ້ນທີ່ວ່າມີການຄ້າກັນຕິດຕໍ່ກັບອາເມລິການີ້ ແປວ່າພວກທ່ານນັ້ນ ປະເທດນັ້ນກະບໍ່ມີການເໜັງຕີງ ການທຸລະກິດຕ່າງໆ ກະບໍ່ມີການເຄື່ອນໄຫວ ທຸກຈົນລົງທຸກມື້ທຸກວັນ. ຄືພວກທ່ານວ່າ ຖ້າວ່າອາເມລິກາໄປແບນປະເທດໃດ ບໍ່ໃຫ້ປະເທດໃດເຂົ້າມາ ຄືອາເມລິກາແບນລາວຫັ້ນ ເພາະວ່າມັນເປັນບັນຫາຫຍັງ? ພວກທ່ານຮູ້ບໍ່ວ່າອາເມລິກາ ມັນບັນຫາວ່າຄົນຜິດຢູ່ອາເມລິກາ ຄົນລາວຜິດຢູ່ອາເມລິກາ ຊິສົ່ງເມືອປະເທດລາວ ເພາະວ່າຜູ້ນຳລາວຫັ້ນບໍ່ຮັບຜິດຊອບ ບໍ່ຮັບນັ້ນ ເຂົາກໍບໍ່ອະນຸຍາດໃຫ້ຄົນລາວເຂົ້າມາ ແລ້ວກໍລາວກໍມາແບນອາເມລິກາ. ອາເມລິກາກໍ ຄັນຊິເວົ້າແລ້ວ ອາເມລິກາກໍບໍ່ສົນດອກວ່າ ຄັນພວກທ່ານບໍ່ຕ້ອງການອາເມລິກາ ອາເມລິກາກໍຊິບໍ່ໄປເຮັດຫຍັງໃຫ້ພວກທ່ານ. ອັນນີ້ຖ້າວ່າປະຊາຊົນຫັ້ນ ພວກທ່ານຄວນຖາມປະຊາຊົນເບິ່ງວ່າ ອາເມລິກາເຂົ້າມາປະເທດລາວນີ້ ຊິມີຄວາມຈະເລີນຮຸ່ງເຮືອງບໍ່ ຫຼືເປັນແນວໃດ? ແຕ່ສະໄໝກ່ອນ ອາເມລິກາກໍເຄີຍຊ່ວຍລາວຫັ້ນມາຫຼາຍແລ້ວ ເພາະວ່າອາເມລິກາຖອນຈາກປະເທດໃດ ປະເທດນັ້ນກໍຮ້ອງທຸກຮ້ອງຫຍັງ ຢາກໃຫ້ອາເມລິກາກັບຄືນມາ. ແຕ່ຣັດເຊຍກໍຍັງຮ້ອງຂໍໃຫ້ອາເມລິກາໄປຊ່ວຍຄືກັນ. ແຕ່ວ່ານັ້ນ ພວກທ່ານໃຫ້ເອົາໄປຄິດພິຈາລະນາ ປະຊາຊົນ ຫຼືວ່າຜູ້ຄອມເມັນມາວ່າອາເມລິກາບໍ່ດີຫັ້ນ ໃຫ້ພວກທ່ານເອົາໄປລົງຄວາມຄິດຄວາມເຫັນໃໝ່ ແລະ ພິຈາລະນາໃໝ່ເບິ່ງວ່າ ອາເມລິກາຊິໄປສ້າງຄວາມເດືອດຮ້ອນໃຫ້ພວກທ່ານ ຫຼືວ່າຊິໄປສ້າງຄວາມຈະເລີນຮຸ່ງເຮືອງ ຫຼືວ່າພວກທ່ານຈະເສຍສິດ ເສຍອຳນາດ ເສຍນັ້ນ ພວກທ່ານທີ່ວ່າມີອຳນາດບາດໃຫຍ່ມາພໍແຮງ ແລ້ວຖ້າອາເມລິກາໄປກໍ ເຂົາກໍຕ້ອງມີແນວນະໂຍບາຍປ່ຽນແປງຕ່າງໆ ແລະ ກົດໝາຍ ຫຼືວ່າລະບຽບການຕ່າງໆ ລັດຖະບານກໍຕ້ອງຮັບຮູ້ວ່າກົດມັນເປັນແນວນັ້ນແນວນີ້ ກົດຂອງສະຫະປະຊາຊາດ ຫຼືກົດນັ້ນ ເຂົາກໍຕ້ອງມີກົດເກນຂອງເຂົາ ເພາະວ່າເຂົາບໍ່ແມ່ນຊິໄປເຮັດວ່າຊ່ວຍເຈົ້າແລ້ວ ພວກເຈົ້າຊິຢາກໄລ່ນີ້ ເຂົາໜີຍາມໃດ ມັນກໍເປັນໄປບໍ່ໄດ້. ອັນນີ້ຖ້າວ່າເຂົາລົງທຶນໄປແລ້ວ ເຂົາກໍຢາກໃຫ້ປະເທດຊາດບ້ານເມືອງຈະເລີນຮຸ່ງເຮືອງ ແລ້ວກໍເຂົາຢາກໄປຊ່ວຍ. ຖ້າພວກທ່ານບໍ່ຍອມຮັບເອົາແລ້ວ ກໍສຸດແລ້ວແຕ່ພວກທ່ານ. ອັນນີ້ກໍພວກທ່ານຕັດສິນໃຈເອົາເອງເທົ່ານັ້ນແຫຼະ. ເອົາ ຂໍຂອບໃຈ. ຂ້າພະເຈົ້າຈະຂໍເພີ່ມແຕ່ຄຳເຫັນຂອງທ່ານໄມໂກ້ ແພງດີ ທີ່ເພິ່ນເວົ້າ ທີ່ເວົ້າໃນລາຍການຂອງພວກເຮົາ ລາຍການເຈາະບັນຫາຊອກຫາທາງອອກ ກ່ຽວກັບສາຍສຳພັນລະຫວ່າງລາວກັບຫວຽດນາມ ແລະ ຈີນ. ແມ່ນຄວາມຈິງແທ້. ຄວາມຈິງທີ່ຂ້າພະເຈົ້າຮູ້ຈັກປະຫວັດສາດຂອງລາວນີ້ ພັກປະຊາຊົນປະຕິວັດລາວນີ້ໄດ້ຂຶ້ນກຳອຳນາດສຳເລັດໃນວັນທີ 2 ທັນວາ 1975 ແມ່ນຍ້ອນການສະໜັບສະໜູນເປັນຫຼັກເປັນແຫຼ່ງ ທຸ່ມເທທຸກສິ່ງທຸກຢ່າງໃຫ້ພັກປະຊາຊົນປະຕິວັດລາວຂຶ້ນປຸ້ນ ແລະ ກຳອຳນາດສຳເລັດໃນວັນທີ 2 ທັນວາ 1975 ແມ່ນແທ້ເດ້. ດັ່ງນັ້ນລະ ຈຶ່ງເປັນຈຸດອ່ອນສຳຄັນ ສ້າງຈຸດອ່ອນສຳຄັນມາຍັງຄະນະກຳອຳນາດໃນລາວ ຕໍ່ສະພາບການ ແລະ ເຫດການທີ່ເກີດຂຶ້ນປະຈຳວັນ ຕໍ່ມີຜົນກະທົບຕໍ່ຊີວິດການເປັນຢູ່ດຳລົງຊີວິດຂອງປະຊາຊົນລາວ. ຄືຄົນຈີນເຮັດຜິດ ຕີຂ້າຄົນລາວ ເບິ່ງແມ້ ຢູ່ໃນຢູທູບວິດີໂອ ຜູ້ຍ່າຜູ້ຍິງ ມັນເອົາຄ້ອນຕີ ຜູ້ຊາຍຊ້ຳລຸມຕີ ກໍເຮັດຫຍັງບໍ່ໄດ້. ຫວຽດ ມັນເປັນເຈົ້າຂອງສວນໝາກກ້ວຍ ຄົນລາວໄປຂາຍເຄື່ອງ ມັນກໍບໍ່ໃຫ້ໄປຂາຍ. ຈີນ ມັນມາສ້າງຕຶກສ້າງເຮືອນສ້າງຊານຂຶ້ນຢູ່ທົ່ວເມືອງລາວ ໃຫ້ໄປເບິ່ງເດີ ຢູ່ໃນເຟສບຸກຂອງຂ້າພະເຈົ້າ ຊື່ ວັນລັງ ຄຳສຸກ ຫັ້ນ. ຂ້າພະເຈົ້າເລືອກເອົາແຕ່ຄລິບສຳຄັນໆ ໄປເປີດໄວ້ຢູ່ໃນຫັ້ນ ໄປເບິ່ງ ໃຫ້ລູກລາວຫຼານລາວຫັ້ນລະ ທີ່ມີຄວາມສາມາດ ເຂົ້າໄປເບິ່ງໂລດ ຈະຮຽນໄດ້. ຂ່າວຄາວຕ່າງໆທີ່ຂ້າພະເຈົ້າເອົາຂຶ້ນນັ້ນ ບໍ່ແມ່ນຂ້າພະເຈົ້າໃສ່ຮ້າຍປ້າຍສີພັກລັດເດ້. ແຕ່ມັນເປັນເອວິເດັນ ຫຼັກຖານອັນໜຶ່ງ ຊຶ່ງແມ່ນພວກເຮົາເອງນີ້ບໍ່ໄດ້ສ້າງຂຶ້ນ ແມ່ນເກີດຂຶ້ນຈາກຜົນສະທ້ອນ ຫຼືວ່າຜົນພວງກໍວ່າໄດ້ ຈາກພີ່ນ້ອງປະຊາຊົນລາວໃນປະເທດ ທີ່ອົດບໍ່ໄດ້ ອົດກັ້ນບໍ່ໄດ້. ເມື່ອກ່ອນຫັ້ນຢ້ານຖືກຫ້າມຖືກປາມໄດ້ ບັດນີ້ມັນເຫຼືອເກີນຫຼາຍ. ອັນຄວາມທີ່ວ່າການກົດຂີ່ຂົ່ມເຫງ ຄົນຈີນນະ ຄົນຫວຽດນາມ ມາກົດຂີ່ຂົ່ມເຫງ ຄັນຊິວ່າບຽດບຽນເດ້ ຄັນຊິເວົ້າ ປະຊາຊົນລາວຫັ້ນ ໃນດ້ານເສດຖະກິດ ໃນດ້ານດິນແດນ ທຸກສິ່ງທຸກຢ່າງລະ ທີ່ກ່ຽວຂ້ອງກັບຊີວິດການເປັນຢູ່ ສ້າງຄວາມທຸກຍາກ ຍາດແຍ່ງແຂ່ງກັນກັບຄົນລາວຫັ້ນນະ. ເບິ່ງເອົາໂລດ ຢູ່ໃນເຟສບຸກຫັ້ນ ຂອງທ່ານໄມໂກ້ ເພັງດີກໍມີ ຂອງທ່ານຈັນສີກໍມີ ເຂົາເຈົ້າ ເພິ່ນກໍຈະອອກມາແຊນຳກັນ ເປີດເຜີຍໃຫ້ຮູ້ຈັກຄວາມເປັນຈິງ. ພວກເຮົາບໍ່ໄດ້ຢູ່ໃນປະເທດພຸ້ນເດ້ ພວກເຮົາບໍ່ໄດ້ໄປສ້າງໃນເລື່ອງນີ້ເດ້. ພວກເຮົາເກັບກຳເອົາຟັງ ພວກເຮົາເປັນປາກເປັນສຽງ ຄັນຊິເວົ້າລະ ເປັນໂຄສົກຕາງໜ້າພີ່ນ້ອງລາວຜູ້ຖືກກົດຂີ່ຂົ່ມເຫງເນາະ ທ່ານໄມໂກ້ ເພັງດີ. ແມ່ນແລ້ວ ແມ່ນແລ້ວ ຖືກຕ້ອງ. ພວກເຮົາ ໜ້າທີ່ຂອງພວກເຮົາເປັນຈັ່ງຊັ້ນ. ພວກເຮົາບໍ່ໄດ້ຖືກຊື້ຈ້າງຈອບອອຍຈາກທາງໃດເບິດ ດັ່ງທີ່ຄຳກ່າວອ້າງຕູຫາຢູ່ໃນສື່ສັງຄົມຂອງລາວ ຊຶ່ງພັກລັດຫັ້ນຢູ່ເບື້ອງຫຼັງ. ໃຫ້ເບື້ອງຫຼັງເດ້ ພັກລັດ ທຸກການ ແນ່ນອນພວກເຮົາຮູ້ວ່າພັກລັດຫັ້ນຢູ່ເບື້ອງຫຼັງ ເພິ່ນຮັບບໍ່ໄດ້ ເພາະວ່າພວກເຮົາເວົ້າເປັນຄວາມຈິງ. ໂຕນີ້ນີ້ສຳຄັນ. ທ່ານໄມໂກ້ ເພັງດີ ເຮົາຊິໄປປະເດັນໃນຕໍ່ໄປ ຄິດເບິ່ງດູ. ທ່ານມີຫຍັງບໍ່ ຫຼືວ່າຊິໃຫ້ຂ້າພະເຈົ້າເວົ້າບໍ່ ຕໍ່ໄປບໍ່ ສະເໜີຕໍ່ບໍ່? ທ່ານວັນລັງເວົ້າຊະ. ຂໍຂອບໃຈສະນະ. ຂ້າພະເຈົ້າຊິຢາກເອົາເວົ້າບັນຫານີ້ ເປັນເລື່ອງທີ່ວ່າໜັກໜ່ວງຫຼາຍທີ່ສຸດຢູ່ໃນໂຊຊຽວມີເດຍ ລະຫວ່າງປະຊາຊົນລາວ ແລະ ປະຊາຊົນໄທ ກ່ຽວກັບຄອນເທັນທີ່ວ່າ ໝາກມ່ວງກະທິເຂົ້າໜຽວນີ້ນະ ກັບຕໍ່ມາເລື່ອງແຈ່ວສົ້ມ ແລະ ແຈ່ວຊີຟູດນີ້ນະ. ນີ້ໃຫ້ຟັງດີໆເດີ. ຂ້າພະເຈົ້າເວົ້ານີ້ ບໍ່ແມ່ນເວົ້າຊິມາຖຽງວ່າ ແຈ່ວ ອັນນັ້ນ ນ້ຳຫວານກະທິ ໝາກພ້າວນີ້ ແຈ່ວສົ້ມນີ້ແມ່ນຂອງໃຜ ຂອງໄທ ຂອງລາວ. ຂ້າພະເຈົ້າຈະບໍ່ມາໃນລັກສະນະນັ້ນ. ຂ້າພະເຈົ້າຈະມາໃນລັກສະນະທີ່ວ່າ ຂອງໝູ່ນີ້ ຄຳເວົ້າໂຕນີ້ນີ້ນະ ລາວກັບໄທຫັ້ນນະ ເຮົາກໍມີວັດທະນະທຳຮ່ວມກັນຢູ່ແລ້ວ. ຂອງດັ່ງກ່າວທີ່ເຮົາເວົ້າກັນຢູ່ນີ້ ແມ່ນນຳໃຊ້ກັນໃນວັດທະນະທຳລາວກັບໄທນີ້ມາເປັນຮ້ອຍໆປີແລ້ວ. ຄັນເຮົາຕັ້ງໂຕສະຕິໂຕນີ້ໄດ້ ເຮົາຊິມີຄວາມແຈ້ງຂາວໃນຄວາມຄິດຂອງເຮົາ ວ່າຂອງໃຜກໍເຮົາກໍໃຊ້ນຳກັນມາດົນແລ້ວ. ນີ້ເຮົາເຂົ້າໃຈກັນງ່າຍໄດ້. ແຕ່ເລິກໆໄປກວ່ານັ້ນ ຂ້າພະເຈົ້າຢາກເຕືອນມາຍັງພີ່ນ້ອງປະຊາຊົນລາວ ແລະ ປະຊາຊົນໄທໃຫ້ເຂົ້າໃຈວ່າ ການຜິດຖຽງຂອງທ່ານທັງສອງຄົນນີ້ ສອງເບື້ອງນີ້ນະ ມີຄົນໄດ້ຜົນປະໂຫຍດເດີ. ພວກທີ່ໄດ້ຜົນປະໂຫຍດກໍຄືບຸກຄົນ ຫຼື ປະເທດໃນຂັ້ນປະເທດພຸ້ນໃດ ທີ່ໄດ້ຮັບຜົນປະໂຫຍດ ບໍ່ຢາກໃຫ້ຄົນລາວກັບຄົນໄທເຂົ້າໃຈກັນ. ເມື່ອຄົນລາວກັບຄົນໄທບໍ່ເຂົ້າໃຈກັນແລ້ວ ນີ້ເປັນບັນຫາທາງການເມືອງ ສ້າງຜົນທາງການເມືອງໃຫ້ເຂົາຄວບຄຸມແບ່ງແຍກລາວກັບໄທນີ້ໄດ້. ຂ້າພະເຈົ້າມີບົດຄວາມຂຽນດັ່ງຕໍ່ໄປນີ້. ອັນນີ້ຂ້າພະເຈົ້ານອນຄິດຫຼາຍອາທິດແລ້ວ ຢາກເວົ້າໃນລັກສະນະທີ່ວ່າ ໃຫ້ເຕືອນສະຕິພວກທ່ານ ໃຫ້ຄິດກວ້າງໄປກ່ອນ ຄຳເວົ້າທີ່ວ່າ ກະທິ ແລ້ວເຂົ້າໜຽວ ກະທິນີ້ນະ ໝາກມ່ວງນີ້ນະ ກັບແຈ່ວສົ້ມ ກັບຊີຟູດນີ້ນະ ມັນເປັນເລື່ອງທີ່ວ່າເຂົ້າໃຈກັນໄດ້. ເຂົ້າໜຽວບັກມ່ວງເພິ່ນຮ້ອງ. ເພິ່ນຮ້ອງຫຍັງກັນວ່າທີ່ໃດບໍ່ ມັນເປັນຈັ່ງຊີ້ນະ. ຂ້າພະເຈົ້າຄິດວ່າ ໂຕນີ້ນີ້ ຈື່ໄດ້ບໍ່ ຂ້າພະເຈົ້າເວົ້າເມື່ອກີ້ນີ້ ພັກລັດຂອງ ສປປ ລາວ ນີ້ ເຂົາສິດສອນລູກລາວຫຼານລາວທີ່ເກີດຫຼັງ 1975 ນີ້ ໃຫ້ມີແຕ່ຄວາມກຽດຊັງ ສ້າງແຕ່ຄວາມກຽດແຄ້ນ ເອົາແຕ່ປະຫວັດສາດທີ່ເກີດມາ 200 300 ປີມາແລ້ວ ເອົາມາຕັ້ງໃສ່ ບໍ່ມີແນວອື່ນທີ່ສະເໜີໄດ້. ແນວຄວາມຄິດອັນດີໆ ຫົວຄິດປະດິດສ້າງຊາດບໍ່ມີ. ບໍ່. ອັນນີ້ນີ້ສຳຄັນ. ທ່ານຜູ້ຕິດຕາມລາຍການເຈາະບັນຫາຊອກຫາທາງອອກຂອງພວກເຮົາ ທຸກຄົນຄົງຮູ້ດີຢູ່ແລ້ວ ໃນຂະນະນີ້ ກະແສຖົກຖຽງກ່ຽວກັບໝາກມ່ວງ ກະທິ ເຂົ້າໜຽວ ຕໍ່ມາກໍເປັນກະແສໃໝ່ຂຶ້ນມາອີກ ກຳລັງຕິດຕາມມານີ້ກໍແມ່ນແຈ່ວສົ້ມ ຫຼື ແຈ່ວຊີຟູດ. ເວົ້າກັນໄປ. ທຳມະດາແລ້ວ ການອອກຄວາມຄິດຄວາມເຫັນນີ້ນະ ຕາມທຳມະດາແລ້ວ ທຸກໆຄົນມີສິດ ມີເສລີພາບໃນການອອກສຽງ ແຕ່ກໍຫາກຂໍໃຫ້ຢູ່ໃນຂອບເຂດ ໂດຍທີ່ວ່າການເຄົາລົບນັບຖືສິດຂອງຜູ້ອື່ນ ຕາມມາລະຍາດທີ່ທາງເວັບໄຊເອງເພິ່ນໄດ້ຕັ້ງຂຶ້ນ ໄດ້ບົ່ງບອກຢ່າງຊັດເຈນ. ແຕ່ສັງເກດໄດ້ວ່າຜູ້ທີ່ຊົມໃຊ້ບາງຄົນນັ້ນໄດ້ຕອບໂຕ້ ໄດ້ໃຊ້ອາລົມ ຄວາມຄິດສ່ວນຕົວອອກມາສະແດງ ອວດອ້າງວ່າຮັກຊາດ ຫຼື ຕ່າງໆນານາເຫດຜົນ ຫຼາຍອັນພັນຢ່າງ. ຂ້າພະເຈົ້າຢາກຈະມີຄຳຄິດສ່ວນຕົວເດີ ເລື່ອງນີ້ ອອກມາຍັງເພື່ອຄວາມສ້າງສັນ ຕັກເຕືອນສະຕິ ແຈ້ງມາຍັງທ່ານພີ່ນ້ອງປະຊາຊົນລາວ ປະຊາຊົນໄທທັງສອງຟາກສອງກຳ ໃຫ້ເຂົ້າໃຈວ່າ ໃຫ້ທັງສອງຝ່າຍໃຫ້ຢຸດຜ່ອນຄວາມທິດຖິມານະ ໃຊ້ອາລົມໃຫ້ເບຣກໜ້ອຍໜຶ່ງ ໃຫ້ຄິດດູວ່າເຫດຜົນອັນແທ້ຈິງນີ້ນະ ຢູ່ເບື້ອງຫຼັງບັນຫາທີ່ພວກທ່ານຜິດກັນຢູ່ນີ້ນະ ການຜິດຖຽງກັນນີ້ ແມ່ນໃຜໄດ້ຜົນປະໂຫຍດ ແມ່ນໃຜໄດ້ຜົນ. ເວົ້າແບບແຈ້ງໆໂລດ ວ່າໄລຍະມໍ່ໆທີ່ຜ່ານມານີ້ ສຳພັນທະພາບລະຫວ່າງໄທ ແລະ ລາວ ໄດ້ເລີ່ມດີຂຶ້ນກວ່າເດີມແຕ່ເກົ່າໃນອະດີດຫຼາຍເທົ່າໂຕ. ເມື່ອກ່ອນທາງພັກປະຊາຊົນປະຕິວັດລາວ ແມ່ນພະຍາຍາມທຸກຮູບແບບ ເພື່ອການຫຍັງ? ສະກັດກັ້ນ, ປ່ຽນແປງສະໝອງຄົນໜຸ່ມລາວ ທີ່ເກີດລຸ້ນ 1975 ນີ້ ໃຫ້ກຽດຊັງໄທ ໂດຍອ້າງປະຫວັດສາດທີ່ຜ່ານມາຫຼາຍຮ້ອຍປີ ເປັນບາດແຜເລິກເປີດຂຶ້ນມາອີກ. ລາວໄທເຄີຍປິດຊາຍແດນ ຫຼັງຈາກຕອນປົດປ່ອຍ 1975 ຈື່ໄດ້ບໍ່ ທ່ານໄມໂກ້ ແພງດີ ທ່ານຈັນສີ ປິດຊາຍແດນເດ້ ບໍ່ເວົ້າກັນເດ້. ລາວນີ້ບໍ່ໃຫ້ກິນເຂົ້າໜຽວພຸ້ນເດ້ ບໍ່ໃຫ້ກິນເຂົ້າຈ້າວເດ້ ໃຫ້ກິນແຕ່ເຂົ້າໜຽວ. ຂ້າພະເຈົ້າຈື່ໄດ້ ໜູຮັກ ພົມສະຫວັນເວົ້າເອງ. ລາວເຮົາແຂງແລ້ງ ປູກເຂົ້າໜຽວ ກິນເຂົ້າຈ້າວ. ລູກນ້ອງເພິ່ນນັ້ນສະເໜີຊື້ເຂົ້າຈ້າວໄທມາກິນ ໜູຮັກບອກວ່າບໍ່ ລາວຕ້ອງກິນເຂົ້າໜຽວ. ປິດຊາຍແດນເດ້. ອັນນີ້ຜ່ານມາ 50 ປີແລ້ວ. ລາວໄທເຄີຍເປີດສົງຄາມກັນໃນຊາຍແດນບ້ານຮົ່ມເກົ້າ. ແຕ່ປັດຈຸບັນນີ້ສະຖານະການຂອງໂລກໄດ້ປ່ຽນແປງແບບໜ້າມືເປັນຫຼັງມື. ສາຍສຳພັນລາວໄທໄດ້ພັດທະນາໄປໄກຫຼາຍ ໂດຍສະເພາະໃນດ້ານເສດຖະກິດ, ຂົວຂ້າມນ້ຳຂອງຫ້າຫົກແຫ່ງໄດ້ເປີດຂຶ້ນ, ການຄ້າຂາຍເພີ່ມຂຶ້ນ ຕໍ່ເນື່ອງເພີ່ມຂຶ້ນແຕ່ລະປີ. ປະຊາຊົນລາວນັບຈຳນວນເປັນແສນໆ ຫຼັ່ງໄຫຼເຂົ້າປະເທດໄທໄປທຳງານ, ສົ່ງເງິນກັບມາບ້ານ, ສົ່ງເສີມຄອບຄົວໃຫ້ມີຢູ່ມີກິນ. ກະສັດໄທໄດ້ເດີນທາງໄປຢ້ຽມຢາມລາວ, ເພີ່ມສາຍສຳພັນທະໄມຕີ. ນີ້ແມ່ນຜົນທີ່ເຮົາເຫັນໄດ້ຊັດ. ແມ່ນຈຸດສຳຄັນທາງການ ສຳຄັນທີ່ສຸດໃນການພັດທະນາຂອງສາຍສຳພັນທັງສອງປະເທດ. ແຕ່ພາກສ່ວນໜຶ່ງຢູ່ໃນຄະນະບໍລິຫານ ສປປ ລາວ ປັດຈຸບັນນີ້ ທີ່ເຂົາເອງພະຍາຍາມຈະເຄັ່ງຄັດປົກຄອງບໍລິຫານປະເທດ ລະບອບສັງຄົມນິຍົມໃຫ້ເຄັ່ງຄັດ. ລະບອບສັງຄົມນິຍົມທີ່ເຂົາເອີ້ນຢູ່ຫັ້ນ ທີ່ແທ້ຈິງແລ້ວແມ່ນລະບອບສັງຄົມນິຍົມ ສັງຄົມບໍ່ນິຍົມ. ບໍ່ແມ່ນສັງຄົມນິຍົມ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ ຟັງຄັກໆເດີ ຫູນາ. ເມື່ອສະພາບການເມືອງທີ່ມີການພິກຜັນ ແລະ ພັດທະນາພົວພັນໃນດ້ານເສດຖະກິດລະຫວ່າງລາວກັບໄທໄດ້ປ່ຽນແປງໄປ ໂດຍແບບທີ່ວ່າບໍ່ຮູ້ສຶກໂຕເດ້. ໃນທີ່ສຸດ ທາງການນຳພາຂອງລາວນີ້ ສ່ວນໜຶ່ງເກີດຄວາມນ້ອຍໃຈວ່າລາວປັດຈຸບັນນີ້ນີ້ ມີນະໂຍບາຍປ່ຽນແປງ ຄັນຊິເວົ້ານະ ໄປຕາມສະພາບການທາງດ້ານເສດຖະກິດເລິກເຂົ້າໄປ ຫຼືວ່າຄັນຊິເວົ້າລະອຽງໄທ ຄັນຈະເວົ້າກໍ ເພິ່ນຕີລາຄາຈັ່ງຊັ້ນ. ເມື່ອເປັນດັ່ງນັ້ນ ພາກສ່ວນທີ່ນິຍົມຫວຽດ ແລະ ນິຍົມຈີນ ຈຶ່ງອອກແຜນໃຊ້ໂຕນີ້ແຫຼະ ປ່ອຍຂ່າວອອກມາ ມີຄົນເວົ້າຜິດຄວາມໜ້ອຍໜຶ່ງ ໝາກມ່ວງກະທິ ເຂົ້າໜຽວກະທິ ແຈ່ວສົ້ມ ຫຼື ແຈ່ວຊີຟູດນີ້ ເລີຍກາຍເປັນປະເດັນໃຫຍ່ກັນຂຶ້ນ. ອອກແຜນທັບມ້າງເດ້ ພາຍໃຕ້ ອັນຄວາມເວົ້າໂຕນີ້ເຊື່ອງ ອອກແຜນທັບມ້າງສາຍສຳພັນ ອັນທີ່ວ່າກຳລັງກ້າວໜ້າຢູ່ນີ້ນະ ໃຫ້ຍຸຕິລົງ. ສຳຄັນເດີ ອັນນີ້ ອັນນີ້ສັນດານຂອງຄອມມິວນິດລະນີ້ ຈຶ່ງອອກແຜນເດ້ ເອົາບັນຫາໝາກມ່ວງກະທິນີ້ລະ ແຈ່ວສົ້ມ ຫຼື ແຈ່ວຊີຟູດນີ້ ຊຶ່ງເບິ່ງຄັກໆ ໃຫ້ເບິ່ງໃຫ້ເລິກໆແລ້ວ ເຮົາຕ້ອງໃຊ້ວິຈາລະນະຍານ ແລະ ຕັດສິນ ເອົາເຫດຜົນ ພະຍານທາງວິທະຍາສາດ ທາງປະຫວັດສາດ ເອົາມາຄິດ ເອົາເຫດຜົນມາສົນທະນາ ຫຼີກລ່ຽງອາລົມເຂົ້າໃຈຜິດ ຫຼີກລ່ຽງຕອນນັ້ນ ສາຍສຳພັນຂອງລາວໄທນີ້ ມັນແມ່ນທີ່ວ່າເຮົາໜີຈາກກັນບໍ່ໄດ້ແລ້ວ. ຖ້າພວກເຮົາຍັງມາຄວາມຜິດກັນຢູ່ຊີ້ນີ້ ຜູ້ທີ່ໄດ້ຜົນປະໂຫຍດນັ້ນ ກໍຄືຫວຽດນາມກັບຈີນນັ້ນລະເອງ. ຫວຽດນາມຮັບຄົນລາວໄປເຮັດວຽກຢູ່ໃນຫວຽດນາມບໍ່? ຈີນຮັບປະຊາຊົນລາວໄປເຮັດວຽກໃນເມືອງຈີນບໍ່? ພວກທ່ານຕ້ອງຖາມຕົວເອງ. ຂ້າພະເຈົ້າເປັນຫ່ວງຫຼາຍ ຢາກໃຫ້ພີ່ນ້ອງລາວ ພີ່ນ້ອງໄທຕື່ນສະຕິອີກເດີ ຄິດເບິ່ງຄັກໆ ວ່າຂ້າພະເຈົ້າເວົ້ານີ້ມີມູນເຫດແທ້ບໍ່? ຂໍຂອບໃຈ. ເອົາ ທ່ານໄມໂກ້ ແພງດີ ທ່ານຈັນສີ ອອກຄວາມຄິດຄວາມເຫັນກັນກໍໄດ້. ຢາກເພີ່ມໜ້ອຍໜຶ່ງເນາະ ອັນນີ້ຕາມແນວຄິດຂອງເຈົ້າມີແນວນີ້ ຂ້າພະເຈົ້າກໍເຫັນ ໃຜກໍໄດ້ເບິ່ງຂ່າວນຳກັນເບິດນະ ຜິດຖຽງກັນໄປ ເອົາເລື່ອງນີ້ມາເວົ້າ ເລື່ອງອັນ sticky rice mango ເຂົ້າໜຽວບັກມ່ວງນີ້ນະ ຄັນຈະເວົ້າແລ້ວຈະວ່າຈັ່ງຊີ້ ລາວກັບໄທເຮົານີ້ ອັນໃດມັນຈະຄືກັນເບິດ ພາສາກໍຄ້າຍຄືກັນ ວັດທະນະທຳຮ່ວມກັນ ຄ້າຍຄືກັນ ວັດທະນະທຳກໍຄ້າຍຄືກັນເບິດ ຮອດອາຫານການກິນລະ ມັນກໍຄ້າຍຄືກັນເບິດ. ເພາະສະນັ້ນ ເຮົາຊິມາຖຽງກັນວ່າ ອັນນີ້ແມ່ນຂອງເຈົ້າ ຂອງຂ້ອຍ ຂ້ອຍພໍ້ກ່ອນ ເຈົ້າພໍ້ລຸນ ຈັ່ງຊັ້ນ ກະບໍ່ສິ້ນສຸດ. ພໍ່ແມ່ພີ່ນ້ອງ ຢາກວ່າຈັ່ງຊັ້ນລະ ໃຫ້ຄິດວ່າລາວກັບໄທ ອັນໃດມັນກໍຄ້າຍຄືກັນ ຢາກວ່າຈັ່ງຊັ້ນລະ. ຄັນເປັນຈັ່ງຊີ້ແລ້ວນີ້ ເຮົາບໍ່ຕ້ອງຖົກຖຽງກັນດອກ ເວົ້າຊື່ໆນີ້ແຫຼະ ກະບໍ່ຕ່າງຫຍັງເນາະ ກະຊິບັນຫາເລື່ອງໄກ່ກັບໄຂ່ນີ້ແຫຼະ ຄັນເຮົາເອົາມາຖົກ ນີ້ກໍບໍ່ແລ້ວຈັກເທື່ອ. ອັນນີ້ກໍຄືກັນ ພໍ່ແມ່ພີ່ນ້ອງ ສະຫຼຸບແລ້ວບອກວ່າທຸກສິ່ງທຸກຢ່າງເຮົາຄ້າຍຄືກັນ ມັນກໍເລີຍມີຈັ່ງຊີ້ແຫຼະ. ຄັນເຮົາໄປປຽບທຽບໃສ່ກັບອາເມລິກາ ໂອ້ຍ ມັນລະຕ່າງກັນເບິດແຫຼະ ອາຫານການກິນ ພາສອກພາສາ ມັນງ່າຍ ອັນນີ້ເຮົາມັນຄ້າຍຄືກັນນີ້ແຫຼະ ກໍມັນຊິອັນຍາກ ຫຍຸ້ງຍາກ ຫຼືວ່າເອົາມາຖຽງກັນນີ້ ຄັນຊິວ່າຈະແມ່ນຂອງຂ້ອຍ ຂອງເຈົ້າ ບໍ່ແມ່ນຂອງຂ້ອຍ ຂອງເຈົ້າ ບໍ່ແມ່ນຂອງເຈົ້າ ມັນກໍບໍ່ສິ້ນສຸດຈັກເທື່ອ ເພາະວ່າເຮົາຄ້າຍຄືກັນ ຢາກໃຫ້ນັບຖືວ່າເຮົາຄ້າຍຄືກັນຊະເນາະ ຢາກວ່າຊັ້ນລະ. ຂ້າພະເຈົ້າກໍຊິມີຄວາມເຫັນເທົ່ານັ້ນ. ກໍຢາກຂໍເສີມນຳເນາະ ເລື່ອງອັນເພິ່ນຖົກຖຽງກັນມານີ້ ລູກໆຫຼານໆເພິ່ນຖົກຖຽງກັນມານີ້ ໃຜກໍວ່າຂອງໄທ ກໍວ່າຂອງໄທ ລາວກໍວ່າຂອງລາວ ອັນນີ້ແຕ່ພໍ່ມາແມ່ເພິ່ນກໍຖືຮີດຄອງອັນດຽວກັນມາ ເປັນວ່າບ້ານພີ່ເມືອງນ້ອງກັນມາ ແລ້ວກໍອາຫານທຸກສິ່ງທຸກຢ່າງ ແຕ່ລະເຂດແຕ່ລະທ້ອງຖິ່ນມັນກໍມີການປ່ຽນແປງໄປ ມັນຊິຖືວ່າຂອງເຈົ້າຂອງຂ້ອຍ ອັນນີ້ມັນເປັນການຜິດຖຽງກັນຊື່ໆ ແລ້ວກໍຖືວ່າໃຫ້ສ້າງຄວາມຜິດຖຽງກັນ. ຕົວຢ່າງມັນກໍຄວາມໄດ້ກໍແມ່ນຂອງພາກລັດພຸ້ນແຫຼະ ຫຼືວ່າຕ່າງປະເທດ ເຂົາກໍຢາກໃຫ້ເຈົ້າຜິດຖຽງກັນ. ພວກທ່ານລູກໆຫຼານໆ ເອົາອາຫານທຸກສິ່ງທຸກຢ່າງ ເຂົ້າໜຽວບັກມ່ວງບໍ ນ້ຳຈິ້ມ ອັນແຈ່ວ ອາຫານທະເລບໍ ຕຳບັກຫຸ່ງບໍ ອັນແຈ່ວປາແດກ ແຈ່ວປາລ້າບໍ ມັນກໍປະເພນີລາວໄທເຮົາກໍບ້ານພີ່ເມືອງນ້ອງ ອອກມາຈາກຕົ້ນຕໍອັນດຽວກັນ. ຄັນຊິຖືແລ້ວກໍແຕ່ພໍ່ມາແມ່ ແຕ່ຕະກຸນເຊື້ອຊາດເຮົາກໍເຄີຍຮ່ວມສຳພັນກັນມາ ລາວໄທກໍເປັນພີ່ໆນ້ອງໆດຽວກັນ. ພວກທ່ານລູກໆຫຼານໆທີ່ວ່າເກີດໃໝ່ໃຫຍ່ລຸນ ເຮົາສູ່ມາຜິດຖຽງກັນ ໃຫ້ສ້າງຄວາມຮັກແພງກັນ ອັນໃດເຮົາໄປມາຫາສູ່ກັນ. ເພາະວ່າໂດຍສະເພາະແລ້ວກໍຢາກເຕືອນວ່າລູກໆຫຼານໆລາວນີ້ແຫຼະ ພວກທ່ານກໍຊິໄປໂຈມຕີໄທຫຼາຍກໍບໍ່ໄດ້ ເພາະວ່າພວກທ່ານນັ້ນກໍໄປອາໄສປະເທດໄທຫັ້ນສ່ວນຫຼາຍ ໄປຫາວຽກເຮັດງານທຳ ທຸກສິ່ງທຸກຢ່າງກໍອາໄສໄທ ການຢູ່ການກິນຄືກັນ ກໍໄດ້ອາໄສປະເທດໄທ ເພາະວ່າພວກທ່ານບໍ່ມີທະເລຜ່ານນັ້ນ ທາງຜ່ານທາງທະເລຫັ້ນ ມັນກໍໄດ້ອາໄສບ້ານໃກ້ຄຽງ. ອັນນີ້ມັນກໍ ຖ້າວ່າຊິມາຜິດຖຽງກັນຈັ່ງຊີ້ ມັນກໍເສຍໄປທຸກສິ່ງທຸກຢ່າງ. ແຕ່ປະຫວັດສາດລາວສະໄໝກ່ອນໆມາພຸ້ນ ເຮົາກໍບໍ່ໄດ້ເອົາຄືນມາເວົ້າມາວ່າກັນ ເຮົາຈະເອົາຄືນມາກໍບໍ່ໄດ້ ເຮົາຊິເວົ້າກໍໄດ້ແຕ່ເວົ້າ ມີການຜິດຖຽງກັນ ຄວາມຄຽດຊຽດຊັງກັນ ມັນເປັນການບໍ່ດີ. ອັນນີ້ເຮົາສ້າງຄວາມຮັກຄວາມສາມັກຄີກັນ ບ້ານພີ່ເມືອງນ້ອງ ໄປມາຫາສູ່ກັນ ຮັກແພງກັນ ອັນນີ້ຂ້າພະເຈົ້າຄິດວ່າມັນເປັນການດີຫຼາຍ. ລູກໆຫຼານໆ ໃຫ້ເອົາພິຈາລະນາເບິ່ງວ່າພວກເຮົາຂໍເຕືອນ ແລ້ວກະໃຫ້ເອົາໄປຄິດໄປອັນນັ້ນເບິ່ງວ່າ ໃຫ້ຮັກແພງກັນດີກວ່າຊັງກັນເດີ ລູກໆຫຼານໆ. ເອົາ ຂໍຂອບໃຈ. ເອີ ທ່ານໄມໂກ້ເດ້ ມີຫຍັງເພີ່ມເຕີມບໍ່? ກໍມີເທົ່ານັ້ນແຫຼະ. ກໍມີເທົ່ານັ້ນເນາະ. ກໍເວລາຂອງເຮົາກໍຍັງຢູ່ບໍ່ ຫຼືເຮົາຊິຕໍ່ໄປອີກຈັກໜ້ອຍໜຶ່ງບໍ່ ຫຼືຈັ່ງໃດ? ເອົາ ມີຫຍັງກໍເວົ້າໄປໂລດແຫຼະ ມີຫຍັງ ຂ້າພະເຈົ້າມີຂ່າວວ່າຂອງການຈັບກຸມ ອັນນ່າ ຫົວໜ້າ ຫຼືວ່າອະດີດນາຍທະຫານຣັດເຊຍນະ ມີຂ່າວສຳຄັນໂຕນີ້ ແມ່ນເລື່ອງເກີດຂຶ້ນຈາກທະຫານທີ່ວ່າໄປລົບຢູ່ໃນສົງຄາມຣັດເຊຍກັບ ອັນນ່າ ກັບຢູເຄຣນນະ. ໄດ້ເນາະ ຖ້າມີເວລານະ. ອະດີດຫົວໜ້າໜ່ວຍ ອັນນ່າ ສອດແນມຂ່າວກອງທະຫານຂອງຣັດເຊຍ ຖືຂອງແນວໜ້າ ຊື່ອາເລັກຊານເດີ ລູນິນ ຖືກຈັບ ເນື່ອງຈາກວ່າຜູ້ກ່ຽວໄດ້ປ່ອຍຂ່າວ ແລະ ເຮັດຂ່າວໂຊຊຽວມີເດຍ ປ່ອຍອອກທາງອິນສະຕາແກຣມ ໃນຕົ້ນເດືອນທີ່ຜ່ານມານີ້. ອິນສະຕາແກຣມໂຕນີ້ນີ້ ເປັນໂຊຊຽວມີເດຍໜຶ່ງ ຊຶ່ງເປັນສື່ສານທາງອາກາດ ທີ່ມີຄົນເຂົ້າເຖິງ. ຫຼັງຈາກຂ່າວໂຕນີ້ ທ່ານອາເລັກຊານເດີ ລູນິນນີ້ ເປັນທະຫານຂັ້ນໃຫຍ່ເຕີບເດ້ ຂັ້ນນາຍພັນພຸ້ນເດ້. ອອກຂ່າວຫັ້ນ ພາຍໃນ 24 ຊົ່ວໂມງຫັ້ນ ຄົນເບິ່ງຢູ່ເຖິງ 12 ລ້ານຄົນ. ຢູ່ໃນຂ່າວທີ່ອອກແຜ່ໃນອິນສະຕາແກຣມຫັ້ນ ທ່ານອາເລັກຊານເດີ ລູນິນ ໄດ້ຮ້ອງຂໍສະເໜີເຂົ້າພົບໂຕຕໍ່ໂຕ ເພື່ອລາຍງານເຖິງສະພາບການໂຕຈິງຕ່າງໆທີ່ເກີດຂຶ້ນຢູ່ໃນໜ້າ ຕໍ່ປະທານາທິບໍດີຣັດເຊຍ ປູຕິນ ເຖິງການກົດຂີ່ຂົ່ມເຫງທະຫານຊັ້ນນ້ອຍ ຈາກນ້ຳມືຂອງຜູ້ບັງຄັບບັນຊາທະຫານຢູ່ໃນສະໜາມລົບ. ເປັນຂອງທຳມະດາໃນເຂດແນວລົບ, ຜູ້ບັນຊາການກອງກຳລັງຂອງທະຫານຣັດເຊຍນີ້ ມັກຈະຂົ່ມເຫງລູກນ້ອງ, ຕົບຕີ, ທຳຮ້າຍຮ່າງກາຍ ຫຼືບາງກໍລະນີກໍທຳການຈັບກຸມ, ທຳລາຍສ່ວນໂຕ ຕໍ່ຜູ້ຢູ່ໃຕ້ກອງບັງຄັບບັນຊາ, ໂດຍອ້າງເຫດຜົນວ່າ ພວກທະຫານດັ່ງກ່າວບໍ່ຍອມປະຕິບັດຕາມຄຳສັ່ງ ເພື່ອລຸກລົບລັກສະນະແບບຂ້າໂຕຕາຍ. ທະຫານຈຳນວນເປັນພັນໆຄົນຖືກກັກຂັງຢູ່ໃນຂຸມດິນເລິກ ກ່ອນຈະຖືກປະຫານເດ້. ແລະຕໍ່ມາ ອັນຫົວໜ້າຫັ້ນ ສົ່ງລາຍງານຂີ້ຕົວະແຈ້ງບອກວ່າ ທະຫານຈຳນວນທີ່ຫາຍສາບສູນໄປນັ້ນ ແມ່ນຫາຍສາບສູນໄປຊື່ໆ, ຖືກສັງຫານແລ້ວ ອ້າງວ່າຫາຍສາບສູນ. ທ່ານອາເລັກຊານເດີ ລູນິນ ນີ້ກ່າວຢູ່ໃນອິນສະຕາແກຣມຫັ້ນນະ ໃນຄລິບເພິ່ນກໍວ່າ ຖ້າຫາກປູຕິນນັ້ນປະຕິເສດ ບໍ່ຍອມພົບ ທ່ານ ລູນິນ ນີ້ ລາວຖືວ່າລາວເປັນຜູ້ເວົ້າຕາງໜ້າທະຫານຣັດເຊຍ, ກຳລັງຂອງຣັດເຊຍຈຳນວນເປັນພັນໆຄົນເດ້. ລາວວ່າລາວເປັນຜູ້ຕາງໜ້າທະຫານຢູ່ໃນກອງທັບຣັດເຊຍ ຊຶ່ງລວມເຖິງຂັ້ນນາຍພົນ, ຜູ້ບັງຄັບພາກ, ຈົນຮອດທະຫານຊັ້ນໃຫຍ່, ຊັ້ນນ້ອຍ, ຊັ້ນໃຫຍ່ຕ່າງໆ, ຕິດຕໍ່ກັນເຖິງຂັ້ນທະຫານທຳມະດາ. ພວກກອງກຳລັງທີ່ກ່າວມາເຖິງນີ້ຫັ້ນ ຖ້າປູຕິນບໍ່ຕອບ, ຍອມຮັບຕອບ ພໍ້ກັນກັບທ່ານລູກິນນີ້ ລູກິນນີ້ບອກວ່າ ປາຍປືນນັ້ນເດ້ ຈະປີ້ນຄືນຕໍ່ປະທານາທິບໍດີປູຕິນຢ່າງແນ່ນອນ. ຫຼັງຈາກຂ່າວນີ້ອອກກະຈາຍທົ່ວເມືອງຣັດເຊຍ ແລະ ໂລກໄດ້ຮູ້ເຖິງສະຖານະການສົງຄາມຂອງຢູເຄຣນ-ຣັດເຊຍ, ການເປີດເຜີຍຕ່າງໆນີ້ໄດ້ສ້າງຄວາມອັບອາຍ, ນຳຄວາມອັບອາຍມາຍັງຂັ້ນນຳຂອງຣັດເຊຍ, ໂດຍສະເພາະແມ່ນປູຕິນ, ຊຶ່ງຍາມໃດກໍອ້າງວ່າກອງກຳລັງຂອງຣັດເຊຍນີ້ເປັນກອງກຳລັງທີ່ມີຄວາມເຂັ້ມແຂງທີ່ສຸດຢູ່ໃນໂລກ. ການລົບລາ ຫຼື ສົງຄາມທີ່ເປີດຂຶ້ນຢູ່ໃນຢູເຄຣນໃນວັນທີ 22 24 ເດືອນເຟບຣວາຣີ ປີ 2002 ພາຍໃຕ້ໂຄງການທີ່ບອກວ່າເປັນໂຄງການປະຕິບັດພິເສດທາງທະຫານຂອງຣັດເຊຍ ຈະກິນເວລາແຕ່ພຽງປະມານ 3 ວັນຫາ 1 ອາທິດ ຈະສາມາດຍຶດດິນແດນຂອງຢູເຄຣນໄດ້. ແຕ່ມາຮອດມື້ນີ້ ກິນເວລາ 4 ປີ ເກືອບຈະເຂົ້າ 5 ປີແລ້ວ. ຄວາມເສຍຫາຍຕ່າງໆນັ້ນມີມາກມາຍ, ໂດຍສະເພາະແມ່ນຢູເຄຣນເປັນປະເທດນ້ອຍ, ໄດ້ປ່ຽນຍຸດທະວິທີການລົບ, ໄດ້ໃຊ້ຍານພາຫະນະອາກາດທີ່ບໍ່ມີຄົນນັ່ງບັງຄັບ ບິນເຂົ້າໄປຕິດອາວຸດ, ບິນເຂົ້າໄປທຳລາຍໂຮງກັ່ນນ້ຳມັນ, ສາງນ້ຳມັນ, ສາງອາວຸດຕ່າງໆ ເພພັງໄປເກີນກວ່າ 50% ແລ້ວ. ດຽວນີ້ຢູ່ໃນຣັດເຊຍ, ດິນແດນຣັດເຊຍ ທຸກພາກເລີຍ, ນ້ຳມັນຂາດແຄນ, ຂາດຕະຫຼາດ, ການຂົນສົ່ງຈະລາຈອນຕ່າງໆຖືກຢຸດສະງັກ ເນື່ອງຈາກຂາດນ້ຳມັນຂາຍໃນປ້ຳ. ຖ້າມີ ກໍມີຢູ່ໃນລາຄາທີ່ແພງສູງທີ່ສຸດ, ປະຊາຊົນບໍ່ມີເງິນສາມາດຈ່າຍໄດ້. ສິນຄ້າໃນຕະຫຼາດຂອງຣັດເຊຍຂາດຕະຫຼາດ. ປະຊາຊົນດຽວນີ້ເລີ່ມຮູ້ຈັກຜົນພວງຂອງການກໍ່ສົງຄາມລຸກລານຢູເຄຣນ. ຄຳປະກາດທີ່ວ່າໂຄງການປະຕິບັດການພິເສດທາງທະຫານນັ້ນ ກາຍເປັນທີ່ວ່າສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນຣັດເຊຍຢ່າງໜັກໜ່ວງທີ່ສຸດ. ນີ້ຮອດມື້ນີ້ປັດຈຸບັນ, ແຕ່ສົງຄາມດັ່ງກ່າວນີ້ຈະຢຸດມື້ໃດຍັງບໍ່ຮູ້ເດີ້. ແຕ່ວ່າກອງກຳລັງທະຫານຂອງຣັດເຊຍຢູ່ໃນທ່າອ່ອນແອຖອຍຫຼັງແລ້ວ. ອັນນີ້ຢາກຂໍນຳຂ່າວນີ້ເປັນຄວາມຈິງ. ຂ້າພະເຈົ້າບໍ່ມີເຈດຕະນາຢາກຈະຍຸຍົງໃຫ້ຜູ້ໃດກໍ່ສ້າງສົງຄາມ, ເພາະມັນເປັນການທຳລາຍຊີວິດມະນຸດ, ສ້າງຄວາມຍາກລຳບາກໃຫ້ແກ່ປະຊາຊົນຄົນທຳມະດາທີ່ບໍ່ໄຮ້ດຽງສາ. ຢູເຄຣນກໍເຊັ່ນດຽວກັນ, ກໍມີຄວາມເສຍຫາຍໜັກ. ແຕ່ຄວາມເສຍຫາຍໃນປັດຈຸບັນນີ້ ທະຫານຣັດເຊຍເຈັບເປັນ ແລະ ກໍລົ້ມຕາຍເດືອນໜຶ່ງ ເລີ່ມແຕ່ປີ 2026 ນີ້ເປັນຕົ້ນມາ, ເດືອນໜຶ່ງ ເດືອນດຽວ ເດືອນມັກກະລາຊື່ໆ ທະຫານຄວາມເສຍຫາຍ ແລະ ລົ້ມຕາຍຕົກຢູ່ໃນ30,000 ຄົນ. ອັນນີ້ແມ່ນຂ່າວຈາກການສືບລາຊະການລັບຂອງໂລກທີ່ໄດ້ປະກາດອອກເປັນຂໍ້ມູນຕົວຈິງ ນຳສະເໜີໃຫ້ຄົນຢູ່ໃນໂລກຂອງພວກເຮົາຮູ້ຈັກ ແລະ ຮັບຊາບ, ແທນທີ່ຈະຟັງແຕ່ຄວາມຂ່າວອອກຈາກເມືອງຣັດເຊຍ, ເຊິ່ງເປັນຂ່າວປອມແປງໂຄສະນາຊວນເຊື່ອໃຫ້ປະຊາຊົນເຂົ້າໃຈ ແລະ ກໍຕາຍໃຈນຳ. ຂໍຂອບໃຈເທົ່ານັ້ນແຫຼະ. ຂ້າພະເຈົ້າກໍມີແຕ່ເທົ່ານັ້ນ. ຖ້າໄມໂຄແພງດີມີຫຍັງບໍ່? ທ່ານຈະມີຫຍັງບໍ່? ຂໍເຊີນເພີ່ມເຕີມໄດ້. ຢາກເພີ່ມໜ້ອຍໜຶ່ງເນາະ. ເຊີນເລີຍ. ກ່ຽວກັບເລື່ອງຂ່າວມື້ນີ້ ຢາກຂໍເພີ່ມເນາະ. ປູຕິນນີ້ນະ ບໍ່ເຄີຍເວົ້າຈັກເທື່ອ. ພວກທີ່ວ່າບໍ່ມັກເພິ່ນ ບໍ່ເຄີຍເວົ້າ ແລ້ວກໍມີແຕ່ປົກປິດເລື່ອງອັນໝູ່ນີ້. ເປັນຈັ່ງຊັ້ນລະ ພວກຜະເດັດການ ພໍ່ແມ່ພີ່ນ້ອງ ມັນຄືກັນເບິດ ລະບົບດຽວກັນ. ພວກຜະເດັດການນີ້ລະບົບດຽວກັນ ເວົ້າເອົາແຕ່ດີຂ້າງໂຕ ບໍ່ເວົ້າແຫຼະ ອັນແນວທີ່ໂຕທີ່ເສຍຫາຍ ຫຼືວ່າຈຸດອ່ອນຫັ້ນ. ທີ່ເລື່ອງນີ້ຜ່ານມາເນາະ ມັນກໍມີພວກຝ່າຍຄ້ານ ຄ້ານປູຕິນ ບໍ່ມັກປູຕິນ ກໍມີຕົງກັນຂ້າມ ເຮົາກໍໄດ້ຍິນຂ່າວຄືກັນ. ແຕ່ວ່າຢ່າລືມເດີ ອັນເມຍຂອງຜູ້ຫົວໜ້າຂອງອາເລັກຊານເດີ ທີ່ວ່າໄດ້ເສຍຊີວິດໄປໃນຄຸກຫັ້ນນະ ເມຍລາວບໍ່ຖອຍເດ້. ເມຍລາວບໍ່ຖອຍໄດ້ ຢູ່ຕ່າງປະເທດເຄື່ອນໄຫວສູ້ຢູ່. ແລ້ວກະມີກຸ່ມພວກອັນປະຊາຊົນນັ້ນ ຣັດເຊຍຫັ້ນລະ ທີ່ບໍ່ເຫັນດີ ທີ່ບໍ່ເຫັນພ້ອມ ກະຫຼາຍ. ຄັນຖ້າວ່າສົງຄາມແກ່ຍາວໄປຫຼາຍເທົ່ານີ້ ເຮັດໃຫ້ກຳລັງທີ່ວ່າຕ້ານ ຈະມາຕ້ານປູຕິນນີ້ ຊິແຮ່ງນັບມື້ເກີດ ແຮ່ງຊິຫຼາຍຂຶ້ນ ຫຼາຍຂຶ້ນ. ເພາະວ່າຫຍັງ? ໜຶ່ງເນາະ ເຮົາເຫັນວ່າພວກທີ່ວ່າເຂົາເຈົ້າບໍ່ມັກສົງຄາມກໍຫຼາຍ ແລະ ອີກອັນໜຶ່ງ ຢູເຄຣນນີ້ບຸກເຂົ້າ ຢູ່ ເຂົ້າຫາເຖິງອັນນ່າ ມົສກູແລ້ວ ທຸກສິ່ງທຸກຢ່າງ ແລະ ກຳລັງເສດຖະກິດນີ້ແຫຼະ ເສດຖະກິດແຫຼະສຳຄັນທີ່ສຸດ ບີບປະຊາຊົນຣັດເຊຍ ຊິເຮັດໃຫ້ປະຊາຊົນນັ້ນນະ ຣັດເຊຍນີ້ບໍ່ມັກນະໂຍບາຍຂອງປູຕິນ ຊິມາອອກຕໍ່ວ່າກັບປູຕິນ. ສົງຄາມແກ່ຍາວໄປເທົ່າໃດໃດ ປູຕິນນັ້ນຊິມີບັນຫາເຂົ້າຈັກໄສ້ ແຕ່ປູຕິນກໍປ່ຽນນະໂຍບາຍບຸກໜັກເຂົ້າຈັກໄສ້. ເພາະວ່າເບິ່ງຂ່າວ ຜູ້ໃດກໍເບິ່ງຂ່າວນຳກັນເນາະ ໃນອາທິດຜ່ານມານີ້ຄືກັນ ຈົນຮອດປັດຈຸບັນ ປູຕິນກໍບຸກໜັກ ແຕ່ກໍຢູເຄຣນກໍສູ້ ແລະ ດຽວນີ້ໃນໄລຍະນີ້ ຢູເຄຣນບໍ່ຄືແຕ່ເກົ່າແລ້ວ ດ້ານກຳລັງອາວຸດເລື່ອງຕ່າງໆ ເຂົາເຈົ້າກໍດີຂຶ້ນຫຼາຍ ເຂົາເຈົ້າກໍແບບກຸ້ມຕົນເອງ ຊອກຫາໄດ້ ຊອກຫາວິທີທາງອອກໄດ້. ເພາະສະນັ້ນນະ ຜູ້ນຳຢູເຄຣນນີ້ ຂ້າພະເຈົ້ານີ້ກໍຍ້ອງຍໍສັນລະເສີນຜູ້ກ່ຽວເດ້ ຜູ້ກ່ຽວນີ້ເອົາຫາທາງອອກວິທີໃດຊິອັນເຊບອັນຢູເຄຣນນີ້ໄດ້. ອັນນີ້ນີ້ແມ່ນອັນວິທີຂອງອັນຢູເຄຣນ ຜູ້ນຳຢູເຄຣນເນາະ. ຂ້າພະເຈົ້າວ່າແມ່ນແນ່ນອນແຫຼະ ລາວກໍບໍ່ຢາກຕົກເປັນຫົວເມືອງຂຶ້ນຂອງຣັດເຊຍ ຫຼືວ່າຂອງປູຕິນເນາະ. ກະອີ່ຫຍັງກະຢ່າ ເຮົາກໍເບິ່ງກັນໄປ ທີ່ວ່າສົງຄາມຢູເຄຣນກັບຣັດເຊຍນີ້ລະ ເບິ່ງກັນໄປ ພໍ່ແມ່ພີ່ນ້ອງ. ກະຊິມີເທົ່ານັ້ນ. ເຈົ້າ ທ່ານຈັນສີເດ. ຢາກຂໍເສີມນຳເນາະ ເລື່ອງຣັດເຊຍ ເລື່ອງນັ້ນແຫຼະ ປູຕິນເຮັດກັບລູກນ້ອງນີ້ ແປວ່າມັນກະ ເຮົາກໍໄດ້ຍິນຂ່າວ ໄດ້ຍິນນັ້ນມາຫຼາຍແລ້ວ ແລ້ວກໍມັນກໍອາດຈະແມ່ນຄວາມຈິງ ເພາະວ່າທະຫານຫັ້ນໄປຂັງໃສ່ຄຸກໃຕ້ດິນ ຫຼືວ່າເອົາທະຫານຫັ້ນໄປເສິກ ເຂົາຂັດຂືນແນວໃດແນວໜຶ່ງຫັ້ນ ກໍເອົາໄປຂ້າຖິ້ມ ກໍເປັນຈຳນວນຫຼາຍ. ຄືຕົວຢ່າງ ອັນນາຍພົນທີ່ວ່າຄຸມທະຫານຮັບຈ້າງຫັ້ນນະ ລາວກໍຍັງເອົາໄປຂ້າຖິ້ມ ປຣີໂກຊິນ ປຣີໂກຊິນ. ຍັງເອົາໄປຂ້າຖິ້ມ ເພາະວ່າຜູ້ກ່ຽວຫັ້ນ ຖ້າວ່າບໍ່ມັກຜູ້ໃດແລ້ວກໍຂ້າຖິ້ມໝົດ. ຄືທະຫານໄປອັນເຮັດເສິກເຮັດນັ້ນ ແປວ່າຖືກເຈັບຖືກນັ້ນມາ ກໍຍັງສົ່ງເຂົາຄືນໄປ ຂາກຸ້ນແລ້ວກໍຍັງສົ່ງໄປລົບໄປນັ້ນຢູ່. ອັນນີ້ມັນ ເຫດຜົນອັນນີ້ມັນກໍຍ້ອນວ່າ ອັນປູຕິນນັ້ນສ້າງອຳນາດ ສ້າງອຳນາດບາດໃຫຍ່ ແລ້ວໃຜຕໍ່ຕ້ານຫຍັງບໍ່ໄດ້ ແຕ່ວ່າພວກທີ່ບໍ່ມັກປູຕິນນັ້ນ ໃນຄົນຣັດເຊຍນັ້ນກໍເປັນຈຳນວນຫຼາຍ ແຕ່ເຮັດຫຍັງໃຫ້ປູຕິນບໍ່ໄດ້ ເພາະວ່າປູຕິນມີກຳລັງ ແລ້ວກໍຖ້າວ່າຜູ້ໃດເຮັດຂຶ້ນນັ້ນ ກໍແປວ່າຜູ້ກ່ຽວຫັ້ນປາບປາມໄປໝົດ. ແຕ່ວ່າອັນນີ້ກໍ ມັນກໍເປັນເວລາດົນນານແລ້ວທີ່ວ່າເຮັດເສິກກັບຢູເຄຣນມານີ້ ແຕ່ເພິ່ນກໍບໍ່ໄດ້ສົມຄວາມມຸ່ງມາດປາດຖະໜາ ກັບຜົນເສຍຫາຍ ພົນທະຫານເພິ່ນກໍຕາຍຈະເປັນລ້ານ ເປັນລ້ານປາຍແລ້ວປັດຈຸບັນນີ້. ອັນນີ້ເຮັດ 4 ປີນີ້ມັນກໍຜົນເສຍຫາຍມັນເປັນຈຳນວນມາກ ແຕ່ວ່າຈະເຊົາກໍເຊົາບໍ່ໄດ້. ເປັນຫຍັງ ກໍຢາກຮ້ອງຂໍໃຫ້ ທາງຢູເຄຣນຈະແບ່ງດິນແດນໃຫ້ ຢູເຄຣນກໍບໍ່ຍອມເສຍແດນດິນໃຫ້ຄືເກົ່າຫັ້ນແຫຼະ ເພາະວ່າການສູນເສຍນີ້ເຮັດສູ້ກັນໄປມາແລ້ວ ເຈົ້າຊິມາຂໍອັນແບ່ງປັນໄປ ມັນກໍເປັນໄປບໍ່ໄດ້. ນີ້ກະສຸດແລ້ວແຕ່ວ່າແຕ່ລະປະເທດນະຈະເປັນແນວໃດ ເພາະວ່າທາງຢູເຄຣນນະ ເຂົາເຈົ້າກໍຝຶກຝົນ ເຂົາເຈົ້າເຮັດອາວຸດຕໍ່ສູ້ຣັດເຊຍຫັ້ນ ມັນກະໄດ້ສົມໝາກສົມຜົນປານນັ້ນ ເຂົາເຈົ້າກໍຍັງ ເຄື່ອງອາວຸດເຂົາເຈົ້າຍັງຢາກສົ່ງໄປຕ່າງປະເທດ ສົ່ງໄປຊ່ວຍປະເທດອື່ນອີກ ກໍຍັງມີຄວາມແຂງແຮງຂອງເຂົາເຈົ້າ ການເຮັດຜະລິດສ້າງອາວຸດຂອງເຂົາເຈົ້າຫັ້ນນະ ແປວ່າພວກນີ້ກໍບໍ່ແມ່ນທຳມະດາເນາະ. ອັນນີ້ກໍປະເທດນ້ອຍ ກໍມີກຳລັງໃຈຂອງເຂົາເຈົ້າ ເພື່ອຮັກສາປະເທດຊາດຂອງເຂົາເຈົ້ານະ. ອັນນີ້ກໍເຮົາຂໍຍ້ອງຍໍອັນຢູເຄຣນ ອັນນີ້ກໍເປັນເວລາ 4 ປີແລ້ວເນາະ ເຂົາຈະສູ້ກັນມານີ້. ເອົາ ກໍມີເທົ່ານັ້ນລະ ຂອບໃຈ. ໂອເຄ ກ່ອນຊິລາຈາກໄປນີ້ກໍແມ່ນຂ່າວດ່ວນສຸດອີກ ເປີດຮູບແດ່. ໂອເຄ ກໍກ່ອນຊິລາຈາກໄປນີ້ກໍມີຂ່າວດ່ວນສຸດ ແຕ່ວ່າຢາກໃຫ້ຜູ້ຕິດຕາມລາຍການຂອງພວກເຮົາທັງໃນ ແລະ ນອກປະເທດ ໃນລາວ ແລະ ກໍຢູ່ນອກປະເທດນີ້ ແຟນຄລັບຂອງພວກເຮົາຕິດຕາມຮູ້ຈັກນຳກັນວ່າ ວັນທີ 26 ເດືອນມິຖຸນາ ເວລາ 6 ໂມງກວ່າໆ ໃນກຸງປັກກິ່ງ ມີຄົນໃຊ້ເຄື່ອງບິນເບົາ ຫຼື ຊະນິດນ້ອຍ ເຂົ້າຕຳຕຶກສູງທີ່ສຸດໃນກຸງປັກກິ່ງຫັ້ນ. ຕຶກດັ່ງກ່າວນີ້ມີຢູ່ເຖິງ 108 ຊັ້ນ, ແຕ່ວ່າເຄື່ອງບິນດັ່ງກ່າວນີ້ມັນມີເຈດຕະນາແນວໃດກໍບໍ່ຈັກ, ບອກວ່າເປັນການຂ້າຕົວຕາຍກໍ ແຕ່ວ່າຄົນຕາຍ ຜູ້ຍິງຜູ້ຂັບເຄື່ອງບິນນັ້ນ ແມ່ນເປັນຄົນຜູ້ຍິງ ແລ້ວກໍຕາມຊື່ຫັ້ນ ທີ່ວ່າເຮົາຮູ້ຈັກ ຂ້າພະເຈົ້າເກັບກຳມານີ້ ກໍແມ່ນເປັນຄົນຈີນ. ປາກົດວ່າຜູ້ກ່ຽວນີ້ເປັນຄົນເຮັດການຕຶກດັ່ງກ່າວນີ້ເປັນ ຄັນຊິເວົ້າເປັນ headquarter ສູນກາງບໍລິຫານການເງິນຂອງຈີນ. ທຳມະດາແລ້ວ ເຄື່ອງບິນ ແມ້ແຕ່ໂດຣນນັ້ນບໍ່ສາມາດບິນໄດ້ຢູ່ໃນຂົງເຂດດັ່ງກ່າວ ໃນກຸງນ່ານຟ້າປັກກິ່ງນັ້ນ ມີການບັງຄັບໃຊ້ກົດຢ່າງເຄັ່ງຄັດ, ແຕ່ເຮືອບິນດັ່ງກ່າວຖືກນຳມາໂດຍທີ່ຄົນຂັບຫັ້ນຕາຍກັບບ່ອນ ເຄື່ອງບິນນັ້ນຂາດຕົກລົງມາກາງຖະໜົນ ສ້າງຄວາມເຈັບປວດໃຫ້ຄົນ ບາດເຈັບໃຫ້ຄົນອີກ 13 ຄົນ. ອັນນີ້ກໍເປັນຂ່າວທີ່ວ່າສຳຄັນ ຫາຟັງໄດ້ຍາກ. ທັງ ສປປ ລາວ ເພິ່ນຄົງຈະນຳບໍ່ສະເໜີດອກ ເພາະວ່າທາງຈີນເອງກໍປິດຂ່າວນີ້ໃຫ້ເປັນຂ່າວລັບ, ແຕ່ລັບບໍ່ໄດ້ໃນຍຸກໃນສະໄໝ ໃນທີ່ວ່າຂອງການທັນສະໄໝຂອງ AI ນີ້. ທຸກສິ່ງທຸກຢ່າງເກີດຂຶ້ນ ມີກ້ອງ ມີຫຍັງ ຈັບໄດ້ໝົດ ແລ້ວຮູ້ຈັກ ແລ້ວເຮົາກໍໄດ້ເບິ່ງໄດ້ເຫັນ ໄດ້ກວດກາມາລຽບຮ້ອຍແລ້ວ. ລາຍລະອຽດເພີ່ມເຕີມ ພວກເຮົາອາດຈະ ຄັນມີຄວາມສົນໃຈ ພວກເຮົາຈະອອກຈະນຳມາສະເໜີ. ແຕ່ມື້ນີ້ພວກເຮົາທັງສາມກໍໝົດເວລາເນາະ ພວກເຮົາເນາະ. ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ຂໍລາໄປກ່ອນ. ໂອກາດໜ້າ ສາມຄົນພວກເຮົາຄະນະຈັດທຳ ພວກເຮົາ ທ່ານໄມໂຄ ແພງດີ ທ່ານຈັນສີ ແລະ ຂ້າພະເຈົ້າເອງ ວັນລັງ ຄຳສຸກ ຈະກັບຄືນເຂົ້າມາພົບກັບທ່ານໃໝ່. ຂໍຄວາມສຸກສົມຫວັງຈົ່ງມີແດ່ທ່ານ ໂອເຄ ຂໍລາ ຜູ້ຕິດຕາມລາຍການຂອງພວກເຮົາທຸກທົ່ວໜ້າ. ສະບາຍດີ. ສະບາຍດີ. ບາຍ.